ສະໜັບສະໜູນໂດຍ ຜະລິດຕະພັນບຳລຸງຜິວວາວາອິ ຈຸດເລີ່ມຕົ້ນຂອງຄວາມງາມ ເລີ່ມດ້ວຍສຸຂະພາບຜິວທີ່ດີ. ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ ຊຸ່ມໆ ວາໄລຕີ້ ເປັນຈັ່ງໃດແຮັບປີ້ ທ່ານຜູ້ຊົມ ທິດຫວ່າງແລ້ວນີ້ ຫຼາຍຮ້ອຍຊີວິດຢູ່ໃນລາວ ຢູ່ໃນຫ້ອງສົ່ງ ຢູ່ໃນຫ້ອງສົ່ງ ຢູ່ລາວນີ້ 7 ລ້ານກວ່າຄົນນີ້ ເປີດຊ່ອງເຮົາເບິດເດ້ນີ້ ແມ່ນບໍ່? ເພາະວ່າປິ່ນໄປອີກຊ່ອງໃໝ່ນີ້ ມີຄົນຢືນເວົ້າຢູ່. ເອົາ ທ່ານຜູ້ຊົມ ພົບກັນເປັນປະຈຳກັບລາຍການຊຸ່ມໆ ວາໄລຕີ້ ຖືກຕ້ອງ ທຸກໆວັນອາທິດ ແມ່ນແລ້ວ ເປັນປະຈຳຢູ່ແລ້ວເນາະ ເວລາ 18 ໂມງຫາ 19 ໂມງນັ້ນເອງ. ສຳລັບມື້ນີ້ແລ້ວ ອ້າຍແຮັບປີ້ ຕ້ອງບອກເລີຍວ່າບໍ່ໄດ້ເຈີກັນດົນ ເວົ້າເລີຍຊະ ທິດດຽວຕົວະ ທິດດຽວ ບໍ່ໄດ້ເຫັນກັນທິດດຽວ ທິດດຽວ ບໍ່ໄດ້ເຫັນກັນທິດດຽວເນາະ. ເອົາຈັ່ງຊີ້ຊະ ເວົ້າງ່າຍໆເລີຍວ່າມື້ນີ້ຫັ້ນນະ ຮູ້ສຶກວ່າເຮົາຈະໄດ້ເຈີກັບ ຄົນງາມ ຕື່ນເຕັ້ນຫຼາຍ ກໍຕື່ນເຕັ້ນເປັນທຳມະດາຂອງຜູ້ຊາຍ. ຈູຕ້ອງບອກເລີຍວ່າຈູນີ້ຕື່ນເຕັ້ນກ່ອນເຈົ້າ. ທີ່ຈິງອ້າຍກໍແບບເນາະ ຜູ້ຍິງງາມ ເຮົາກໍມັກເບິ່ງຢູ່ ແຕ່ແບບບໍ່ໄດ້ຕື່ນເຕັ້ນ. ບໍ່ ມື້ນີ້ຈູບອກເລີຍວ່າຈູເຊຍນ້ອງຜູ້ນີ້ຫຼາຍ. ເຊຍແນວໃດ? ເອົາຈັ່ງຊີ້ຊະ ດຽວເຮົາຈະໄປເຈີກັບລາວເລີຍເນາະ ເຊິ່ງວ່າມື້ນີ້ເຮົາຈະໄດ້ສຳພາດມິສອີ່ຫຍັງເກາະ ມິສອີ່ຫຍັງຈັກຢ່າງ. ເອີຍ ບໍ່ບອກ ບໍ່ບອກ. ເອົາລະ ແຕ່ຢາກບອກທ່ານຜູ້ຊົມວ່າ ໂດຍ ຄົນທີ່ເຮົາຊິສຳພາດນີ້ເປັນສາວລາວ ເປັນສາວລາວ ຍຸກໃໝ່ ແມ່ນແລ້ວ ເປັນຄົນທີ່ພຽບພ້ອມທຸກຢ່າງເລີຍ ພ້ອມອີ່ຫຼີໃດ໋ ວິທີຄິດ ວິທີຄິດ ການຮຽນ ການສຶກສາ ຖືກຕ້ອງ ຄົບໝົດ ຄວາມງາມ ຫຸ່ນ ໂອ້ ຈົບເລີຍທ່ານຜູ້ຊົມ. ໃຜຢາກເບິ່ງ ຫຼືວ່າຢາກຮູ້ຈັກກັບເຂົາ ຕິດຕາມເບິ່ງໃນໄລຍະໜ້າ ຫ້າມພິບຕາ ຫ້າມປ່ຽນໄປໃສເດັດຂາດເລີຍ ຫ້າມປ່ຽນຊ່ອງເນາະ. ຖືກຕ້ອງ ຄັນປ່ຽນກໍປິ່ນກັບມາຄືນເນາະ. ເອົາເປັນວ່າພັກກັນກ່ອນ ພົບກັນໄລຍະໜ້າກັບລາຍການຊຸ່ມໆ ວາໄລຕີ້. ກັບເຂົ້າມາສູ່ໄລຍະທີສອງຂອງລາຍການຊຸ່ມໆ ວາໄລຕີ້ ດັ່ງທີ່ໄດ້ກ່າວໄປແລ້ວນັ້ນ ໃນໄລຍະທຳອິດເນາະ ວ່າຕ້ອງບອກເລີຍວ່າມື້ນີ້ນີ້ ຈູເອງໂຄດຕື່ນເຕັ້ນເລີຍ ຢືນເສື້ອແນມຕາກັບອ້າຍແຮັບປີ້ຢູ່ເນາະ ເຊິ່ງວ່າມື້ນີ້ນີ້ດຣອບໄປເລີຍ ເພາະຍ້ອນຫຍັງເນາະ ເຫດຜົນກໍຄືຄົນຂ້າງໆຈູໃນມື້ນີ້ຕ້ອງບອກວ່າດີກຣີ ເວົ້າໄດ້ເລີຍວ່າມື້ນີ້ນີ້ຈາກກອງປະກວດມິສແກຣນນັ້ນເອງເນາະ ເຊິ່ງວ່າຢູ່ຂ້າງໆເຮົາແລ້ວມື້ນີ້ນ້ອງຍັງ ອອຣາເປ່ງປັງເລີຍເນາະ. ຕົບມືໜ່ອຍກັບນ້ອງຟ້າໃສ ມິສແກຣນຂອງປະເທດລາວ. ສະບາຍດີ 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 ສະບາຍດີ. ວ້າວ ຕອນນີ້ທ່ານຜູ້ຊົມເຮົາກຳລັງຢູ່ກັບທັງນ້ອງຟ້າໃສ ແລ້ວກໍນ້ອງຟ້າມືດ. ດຽວແປັບໜຶ່ງ ເພື່ອຫຍັງນີ້ ເຮົາຊິເວົ້າແຕ່ແຂກຮັບເຊີນ. ໂອ້ ໂດຍ ເຮົາຊິບໍ່ພາດພິງກັນ. ໂອ້ ໂດຍ ມື້ນີ້ຈູຖືຕັ້ງແຕ່ຕອນເຊົ້າມາແລ້ວໃດ໋. ເປັນຫຍັງ? ໄປປ່ຽນຊຸດດຽວນີ້. ໂອ້ ທີ່ຈິງນີ້ເຂົາບໍ່ສົນໃຈເປັນນາງງາມມາແລ້ວເນາະ. ເອົາລະ ເອົາລະ ເຮົາຈະເວົ້າເລື່ອງນັ້ນ. ເປັນພິທີກອນບໍ່? ນ້ອງເວົ້າເກັ່ງໄດ໋ ລົມມື້ກີ້ນີ້. ແມ່ນຫວາ? ພໍໄດ້ຢູ່ ສົນໃຈວ່າມື້ໃດເອື້ອຍບໍ່ວ່າງຄູ່ກັບອ້າຍແຮັບປີ້ ນ້ອງ ໂອ້ຍ ແຕ່ວ່າເຮົາຕ້ອງເປັນພິທີກອນແບບນັ່ງ ຢືນບໍ່ໄດ້. ເອົາ ໃຫ້ແນະນຳໂຕກັບທ່ານຜູ້ຊົມທາງບ້ານແດ່. ສະບາຍດີ ນ້ອງຊື່ຟ້າໃສເນາະ ມິສແກຣນລາວ 2017. ເຈົ້າ ຊື່ເຕັມໆ ຈິນນາລີ ນໍລະສິງ. ອໍ ຊື່ຫຼິ້ນຊື່ຟ້າໃສ. ເນາະ ຟ້າໃສ ຟ້າໃສ ອັນນີ້ເປັນຜູ້ຊະນະເລີດ. ໂດຍ ເຈົ້າບໍ່ຮູ້ຫວາ? ຮູ້ ໂດ່ງດັງຢູ່ໃນໂຊຊຽວເນັດ ເວີກ ເຕັມເຟສບຸກຢູ່. ຂຶ້ນຟີດແລກເຈົ້າຫັ້ນແມ່ນຫຍັງນີ້? ຟ້າໃສ ມິສແກຣນໂລດ. ອັນນີ້ກົດດາວໄວ້ລະ. ຄືໄດ້ຮັບລາງວັນປີ 2016 2017 ທີ່ຫາກັບເພື່ອນມາເມື່ອກີ້ນີ້. ໂດຍ 2017 ແລ້ວ ເປັນປີທຳອິດຂອງ ມິສແກຣນ ມິສແກຣນ ທີ່ວ່າໄດ້ເຂົ້າມາປະເທດລາວເຮົາເນາະ. ແມ່ນ ສະນັ້ນຖາມເລີຍ ຫຼາຍຄົນກໍຊິສົງໄສຫັ້ນແຫຼະ ເພາະມື້ນີ້ກໍໄດ້ເຈາະໃຈເລີຍເນາະ ຖາມວ່າຟ້າໃສເປັນໄປເປັນມາຈັ່ງໃດເນາະ ວ່າເຮົາໄດ້ເລີ່ມຕົ້ນເຂົ້າມາໃນກອງປະກວດ ກອງປະກວດ ກອງປະກວດ ກອງປະກວດ. ເອົາ ຊ່ວຍນ້ອງແດ່ ກອງປະກວດມິສແກຣນ. ເຈົ້າ ໂດຍ ໂດຍ ນ້ອງໄດ້ເຂົ້າມາກອງປະກວດນີ້ ມັນກໍເປັນເລື່ອງບັງເອີນເລື່ອງໜຶ່ງເດ້ ຫຼືວ່າຊິເອີ້ນວ່າເປັນເລື່ອງຕະຫຼົກກໍໄດ້ ຄືແບບ ຟຸກໆ ແມ່ນ ເລື່ອງຟຸກໆ. ມື້ນັ້ນຫັ້ນແມ່ນດອງຂອງນ້າບ່າວ ແລ້ວບັດນັ້ນບໍ່ຮູ້ຊິໄປແຕ່ງໜ້າຢູ່ໃສ ເຮົາກໍແບບ ເອີຍ ບໍ່ຢາກເສຍເງິນແຕ່ງໜ້າເອງນະ ແມ່ໄປແຕ່ງໜ້າຢູ່ໃສ ເຮົາກໍຊິໄປນຳແມ່ ນຳແມ່ລາວຊິຈ່າຍໃຫ້ຊີ້ນະ. ບັດນັ້ນ ເປັນຄົນສະຫຼາດຄົນໜຶ່ງ ແລ້ວບັດນັ້ນລາວໄປຮ້ານແພັດຕີ້ເສີມຄວາມງາມ. ເຮົາກະ ຕອນນັ້ນ ມື້ນັ້ນວັນສຸກເນາະ ເຮົາກະຫາກະເລີກມາແຕ່ຊ້ອມບານ ເຮົາກໍໄປແບບໃສ່ຊຸດກິລາໄປແລ້ວບຶກໆ ຕີບານ ບາສເກັດບອລ ຫຼືວ່າຕີບານ? ວໍເລບອລ ຕີບານ. ໂດຍ ແລ້ວຫຼັງຈາກນັ້ນໄປຮອດຮ້ານ ໄປຮອດຮ້ານແລ້ວເຮົາກໍແບບມອມແມມມອມແມມເຂົ້າໄປຫັ້ນແຫຼະ ແລ້ວກໍແບບຈັ່ງໃດວະ ຊ່າງແຕ່ງໜ້າກໍພາກັນງົມໆໆ ແຕ່ງໃຫ້ຜູ້ນັ້ນຜູ້ນີ້ຢູ່ ແລ້ວມີເອື້ອຍໜຶ່ງລາວກໍເຫຼື້ອງມາ ລາວກໍຄືຊິຄິດໃນໃຈ ອີນີ້ນ້ອຍນີ້ມັນຄືມາສູງແທ້ວະ. ແລ້ວບັດນັ້ນກະເອົາໄປເອົາມາ ແລ້ວກະພາກັນແຕ່ງໜ້າກັນໄປຫັ້ນແຫຼະ ແລ້ວກະອ້າຍເຈົ້າຂອງຮ້ານແຕ່ງໜ້າເນາະ ອາດຈະຮູ້ກັນດີຢູ່ ອ້າຍອາ ແລ້ວກະເຫັນ ເວົ້າຊື່ໄດ້ ເວົ້າຊື່ໄດ້ ອ້າຍອາ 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 ແລ້ວກະມາ ແລ້ວກະວ່າ ໃສລອງແຕ່ງເບິ່ງດູ ແລ້ວບັດນັ້ນແຕ່ງແລ້ວ ແລ້ວກະວ່າ ໃສລອງຖ່າຍຮູບເບິ່ງດູ ຊິຂຶ້ນກ້ອງບໍ່ ບັດນັ້ນຖ່າຍມາ ແລ້ວກະວ່າ ເອີ ຂຶ້ນກ້ອງເວີຍ ຈັ່ງຊີ້ ແລ້ວກະທວງເຮົາຈັ່ງຊີ້ ແມ່ນ ແລ້ວກະເຮັດອັນງຽບໆໄວ້ກ່ອນ ງຽບໆໄວ້ກ່ອນ ແມ່ນ ແລ້ວກະເຮັດແບບຂີ້ມ້າລາວຫັ້ນແຫຼະ ເອົາ ສະຫຼຸບຄືລາວຂີ້ມ້າແມ່ນບໍ່? ແລ້ວບາດນັ້ນ ແລ້ວລາວກະວ່າ ລາວກະໜ້າລັງເລຫັ້ນແຫຼະວ່າ ອອດິຊັນມັນກະອາທິດໜ້າແລ້ວ ຊິກ້າສ່ຽງບໍ່ວະຫັ້ນນະ ມັນຊິໄດ້ບໍ່ ດຽວກະອາທິດໜ້າແລ້ວ ມັນກະຊິທັນຢູ່ຫວາ ຊິໃຫ້ສະໝັກ ແລ້ວບາດນັ້ນລາວກະໃຫ້ເຮົາຕັດສິນໃຈເອງເບິ່ງ ແລ້ວບາດນັ້ນເຮົາກະໄປສະໝັກ ຕັດສິນໃຈ ໂດຍ ຕັດສິນໃຈ ຄວາມໝາຍວ່າເຮົາຕັດສິນໃຈຈັ່ງໃດ ກັບໄປແລ້ວລົມກັບແມ່ວ່າ ເອີ ອັນ ພໍດີອ້າຍອາລາວເວົ້າເລື່ອງ Miss Grand ມາຫຍັງຊີ້ຫວາ ແມ່ນ ເປັນຈັ່ງໃດ? ໂດຍ ຕອນນັ້ນໄປ ເຮົາກັບ ບາດນັ້ນກັບບ້ານໄປ ເຮົາກໍໄປຖາມແມ່ ຕອນນີ້ກຳລັງເລເດ້ວ່າ ອຸ້ຍ ແມ່ຊິຮ້າຍບໍ່ວ່າ ແມ່ນຫຍັງຄືມາແບບຈັ່ງໃດ ມັນກໍແມ່ນອີ່ຫຍັງທີ່ໃໝ່ສຳລັບເຮົາຫັ້ນນະ ແລ້ວແບບ ເຮົາຍັງບໍ່ເຄີຍລອງອະ ເຮົາກໍເປັນເດັກນ້ອຍກາຍແກ່ນຄົນໜຶ່ງ ຊິມາໃຫ້ມາເປັນນາງງອກນາງງາມຈັ່ງຊີ້ ມັນກໍຊິເປັນຈັ່ງໃດ? ແມ່ນ ແຕ່ບາດນັ້ນຂໍແມ່ ແມ່ເພິ່ນກໍວ່າ ເອີ ລອງເບິ່ງກໍໄດ້ ຄັນລູກມັກແມ່ກໍໃຫ້ລອງ ເຮົາກໍເລີຍລອງ ເຫັນບໍ່? ແມ່ທຸກຄົນກໍຢາກໃຫ້ລູກເນາະ ແລ້ວບັດນີ້ເຮົາຕັດສິນໃຈແລ້ວ ເອົາແບບຄວາມຟີລ ຄວາມຮູ້ສຶກແລກເລີຍ ເຮົາໄດ້ເຂົ້າຮອບອະ ເປັນຈັ່ງໃດ? ຕອນທີ່ໄດ້ເຂົ້າຮອບຫວາ ຕອນນັ້ນຍັງຢູ່ ຕອນນັ້ນຢູ່ນຳໃຜວະ? ຕອນນັ້ນຢູ່ຟິດເນັດ ແລ້ວກໍພາກັນເບິ່ງ ເປີດໄປເປີດມາ ແລ້ວວ່າເທຣນເນີລາວກໍຈັບມາໃຫ້ເບິ່ງ ອ້າວລູກ ອັນນີ້ຮູບລູກຕົວຈັ່ງຊັ້ນຈັ່ງຊີ້ ເພິ່ນກໍຕື່ນເຕັ້ນກ່ອນເຮົາອີກ. ເຮົາຈັ່ງໃດ ເຮົາໄປແຄສນີ້ແມ່ນເຮົາໄປຖ່າຍຮູບໜ້າກ້ອງຫຍັງຈັ່ງຊີ້ຫວາ ຫຼືຈັ່ງໃດ? ຕອນທີ່ໄປແຄສຫັ້ນແມ່ນເຂົ້າໄປແລ້ວເພິ່ນກະໃຫ້ເຮົາຍ່າງໃຫ້ເບິ່ງ ເພິ່ນກະຖາມຄຳຖາມໜ້ອຍໜຶ່ງວ່າ ເປັນຫຍັງນ້ອງຄືມາປະກວດອັນນີ້? ເພິ່ນກະຖາມເຖິງທັດສະນະຄະຕິຂອງເຮົາແຫຼະວ່າປະມານໃດ ເຂົ້າກັບຂອງໂຄງການບໍ່ ເພິ່ນກະຈຶ່ງຮັບເຂົ້າຮອບອອດິຊັນ ອັນນັ້ນຄືເຂົາເຈົ້າຈະເບິ່ງ ທາງ ນ້ອງໝັ້ນໃຈວ່າຈະໄດ້ Miss Grand ເນາະ. ນ້ອງບໍ່ໄດ້ວ່າຈັ່ງຊັ້ນເນາະຕອນນັ້ນ. ຮອບແລກນີ້ຈັກຄົນ? ໂດຍ ຮອບແລກຈັກຄົນ ຈັກຄົນທີ່ວ່າຫຼາຍບໍ່? ຄວາມໝາຍວ່າຈາກຕ່າງແຂວງແມ່ນຫຍັງກໍມາ ຄວາມໝາຍວ່າລວມກັນຢູ່ບ່ອນດຽວເລີຍຫວາ? ໂດຍ ແມ່ນ ຕ່າງແຂວງກໍມາ. ລວມທັງເບິດ ຮອບແລກທີ່ເຂົ້າໄປນີ້ແມ່ນຮອບ 20 ຄົນບໍ່ ຈັກຄົນ? 20 ຄົນ. 20 ຄົນ ຄວາມໝາຍວ່າຮອບ 20 ຄົນເລີຍແມ່ນບໍ່? ຈາກຈັກຄົນທີ່ວ່າເຂົ້າໄປປະກວດ? ອັນນີ້ນ້ອງກໍບໍ່ແນ່ໃຈ ໜ້າຈະ ນ້ອງໄດ້ຍິນມາວ່າແຖວໆ 300 400 ບໍ່ ປະມານນີ້. 300-400. ແບຣນດັງເລີຍເດ້ ເພາະວ່າກອງປະກວດມັນກໍດັງຢູ່ແລ້ວເນາະ. ແລ້ວຈາກ 200-300 ຄັດມາເປັນ 20 ຄົນ ແລ້ວຫຼັງຈາກນັ້ນເຂົາເຈົ້າເຮັດຈັ່ງໃດຕໍ່? ເຂົ້າໄປຢູ່ໃນການເທຣນ ເຂົ້າໄປຢູ່ໃນກັບເຂົາເຈົ້າ ເຂົາເຈົ້າເທຣນການຍ່າງ ການອີ່ຫຍັງ ການບຸກຄະລິກກະພາບຫຍັງຈັ່ງຊີ້ ຫຼືວ່າຈັ່ງໃດ? ເຂົ້າໄປຢູ່ນຳກອງປະກວດແມ່ນບໍ່? ແມ່ນ. ຕອນຊ່ວງໄປເກັບໂຕ 20 ຄົນທີ່ໄດ້ເຂົ້າຮອບແມ່ນໄດ້ໄປເກັບໂຕໄລຍະເວລາ 2 ອາທິດ. ແລ້ວກະເກັບໂຕນີ້ແມ່ນ ຄັນຊິວ່າຕອນເວັນຫັ້ນນະ ກະຄ້າຍໆຄືເປັນແບບສະໜາມຝຶກທະຫານເລີຍແຫຼະ ມີ ເທຣນ ໂດຍ ເທຣນຫຼາຍໆຢ່າງ ຄືເທຣນຍ່າງບໍ ເທຣນທັດສະນະຄະຕິ ປ່ຽນທັດສະນະຄະຕິ ແລ້ວກະມີປັບບຸກຄະລິກກະພາບບໍ ຫຍັງຈັ່ງຊີ້. ແຕ່ວ່າຕອນແລງມານີ້ແມ່ນນາງງາມ 20 ຄົນ ແຕ່ລະຄົນນີ້ເປັນເດັກນ້ອຍໄປເລີຍ ຈັກຜີອອກຫຼືຜີເຂົ້າບຸ ຄືແບບຈາກຕອນເວັນນີ້ນະ ເຮັດວຽກແບບໜັກໆ ຊ້ອມໜັກໆ ແຕ່ວ່າຕອນແລງມາກໍຄື ປ່ອຍໃຫ້ເປັນໂຕຂອງຕົວເອງ. ໂດຍ ແມ່ນ. ຄືຟ້າໃສນີ້ຮູ້ສຶກຈັ່ງໃດ ຟີລແລກແບບເນາະ ກໍຖືວ່ານ້ອງຍັງອາຍຸທີ່ວ່າຍັງຖືວ່າອາຍຸຍັງນ້ອຍຢູ່ ປະມານນີ້ ແລ້ວແບບເຂົ້າໄປປຶບນີ້ແບບ ອ້າວ ມັນປ່ຽນໃຈຢູ່ຊື່ ແບບມີບໍ່ ແບບປະມານມາຕົບຫຼັງເຮົາໃຫ້ປຶບຈັ່ງຊີ້ ແລ້ວກໍແບບຈັ່ງໃດ? ເຮົາເປັນຄົນທີ່ແບບຈັ່ງໃດວະ ກ່ອນທີ່ເຂົ້າປະກວດນະ ຕອນຢູ່ໂຮງຮຽນເຮົາກໍເປັນຄົນແບບນັກກິລາທອມໆຄົນໜຶ່ງ ເວລາຍ່າງກໍແບບບຶກໆບືດໆ ແມ່ນ. ແຕ່ວ່າບາດເຂົ້າໄປເຂົາເຈົ້າກໍຄ່ອຍໆວ່າ ຈັ່ງຊັ້ນຈັ່ງຊີ້ເດີ. ແຕ່ສຳລັບເຮົາ ເຮົາບໍ່ຄິດວ່າມັນແມ່ນການແບບວ່າຝືນຕົວເອງ ຫຼືວ່າສ້າງພາບໃຫ້ຕົວເອງນັ່ງຫຼັງແອ່ນອີ່ຫຍັງໄດ້ ຄ້າຍໆຄືເຂົາເຈົ້າແບບປົດລັອກອີ່ຫຍັງທີ່ເຮົາມີຢູ່ແລ້ວ. ເຂົາເຈົ້າເອີ້ນວ່າດຶງສັກກະຍະພາບທີ່ເຮົາມີຢູ່ໃນໂຕອອກມາ. ໂອ້ ຮູ້ສຶກໄດ້ລົມເລື່ອງນີ້ ໂອເຄເນາະ. ສະນັ້ນແລ້ວນີ້ ເມື່ອກີ້ນີ້ກໍເວົ້າໄປແລ້ວເນາະ ຕອນປະກວດ ອັນນີ້ຢາກຮູ້ ທຸກຄົນເຂົ້າປະກວດ ຫຼາຍຄົນ ບາງຄົນໄປນີ້ເພື່ອຫວັງແຊ້ມເລີຍ ແຕ່ເຮົາເຂົ້າປະກວດແລກໆນີ້ຮູ້ແລ້ວວ່າ ຕອນມານີ້ມັນແບບເປັນເລື່ອງທີ່ຟຸກ ເຂົ້າມາຮອດກອງປະກວດ ຮອດຕອນປະກວດແລ້ວ ເຂົ້າເທຣນແລ້ວ ໝັ້ນໃຈວ່າ ເອີຍ ເຮົາຕ້ອງຊະນະເລີດບໍ່? ຄິດບໍ່? ຕ້ອງຄິດບໍ່? ຕອນນັ້ນເຮົາຄິດບໍ່? ຢາກໄດ້ຫຍັງຈາກເຂົ້າໄປ? ມີຄວາມແບບ ເອົາຄຳຕອບທີ່ເຮົາບອກຄະນະກຳມະການເລີຍ ຄືຕອນທີ່ເຮົາເຂົ້າໄປຄັດເລືອກ ເຮົາທັດສະນະຄະຕິເຮົາເປັນຈັ່ງໃດ? ບອກເພິ່ນວ່າຈັ່ງໃດ? ມື້ທີ່ອອດິຊັນເລີຍ ທີ່ເຮົາເວົ້າວ່າເປັນຫຍັງເຮົາຄືມາປະກວດ ເຮົາວ່າ ນ້ອງເວົ້າວ່າ ນ້ອງຄິດວ່ານ້ອງມີຄວາມສາມາດພຽງພໍ ແລ້ວກະມີ ຈັ່ງໃດວະ ເປັນຄົນທີ່ບໍ່ຢຸດທີ່ຈະພັດທະນາ ແລ້ວກະຄັນ ເປັນນ້ຳທີ່ບໍ່ເຕັມແກ້ວ, ຄັນສອນຫຍັງມາ ນ້ອງກໍພ້ອມທີ່ຈະຮຽນຮູ້ເຂົ້າໄປອີກຊີ້. ອັນນັ້ນຄືຕອນທີ່ເຮົາເວົ້າຕອນອອດິຊັນ. ອັນນັ້ນເປັນສິ່ງທີ່ສຳຄັນ ເພາະວ່າຕ້ອງເບິ່ງທັດສະນະຄະຕິ ແລະ ຟ້າໃສເປັນຄົນທີ່ວ່າເວລາຕອບຄຳຖາມ ຕາລາວຄ່ອນຂ້າງຈິງຈັງ ແລ້ວກໍແບບ ເຮົາເຊື່ອ ເຈົ້າເຊື່ອບໍ່? ເອົາ ເຈົ້າເຊື່ອ ເຈົ້າ ເຊື່ອ ເຊື່ອ ບໍ່ເຊື່ອແລ້ວເນາະ ລາວບໍ່ຄ່ອຍເບິ່ງອ້າຍ ລາວລົມກັບຈູ. ອ້າຍກໍບໍ່ຄ່ອຍເບິ່ງນ້ອງໄດ໋ ສັງເກດນີ້. ລົມເປັນສອງຄົນຢູ່. ດຽວເດີ ອ້າຍ ຟ້າໃສຫັ້ນນະ ທີມຈູ. ດຽວແລ້ວແຕ່ເນາະ. ໂອເຄເນາະ ບໍ່ ກໍຖືວ່າເປັນ ຖືກລັງແກຢູ່ຕອນນີ້. ທັດສະນະຄະຕິທີ່ວ່າເປັນມຸມມອງທີ່ວ່າດີໄດ໋ເນາະ. ບາງຄົນອາດຈະແບບໝັ້ນໃຈວ່າ ໂອ້ຍ ນ້ອງຕ້ອງເປັນມິສແກຣນໂລດຈັ່ງຊີ້ ແຕ່ວ່າ ແຕ່ກໍເຊື່ອວ່າເຂົ້າໄປເພື່ອ ບາງທີເພື່ອເກັບກ່ຽວປະສົບການ. ໂດຍ ແມ່ນ. ແລະ ສິ່ງທີ່ໄດ້ກັບມາ ມັນເປັນກຳໄລ ກໍຄືລາງວັນ ຄວາມຮູ້ສຶກຕອນປະກາດລາງວັນ. ເວົ້າແທ້ມີຟີລຈັ່ງໃດຕອນທີ່ ໂອ້ ມັນກໍຊິມີປະກາດວ່າ 20 ຄົນ ແລ້ວມັນກໍຕ້ອງແບບອັນນີ້ຄົນ ເທົ່ານີ້ຄົນເນາະ ແມ່ນບໍ່? ເອີຍ 20 ແລ້ວກໍ 20 ແລ້ວກໍເຂົ້າອັນນັ້ນເລີຍຫວາ? ຊະນະເລີດເລີຍຫວາ? 20 ແລ້ວກໍເຂົ້າເກັບໂຕນຳກັນ 20 ຄົນ ເມື່ອປະກວດກໍ 10 10 ມາ 5 5 ແລ້ວກໍຈຶ່ງມາ. ເຫັນບໍ່? ມັນຕ້ອງມີ 10 5 ບໍ່ແມ່ນວ່າ 20 ປຶບ ອ້າວ ປະກາດເລີຍ ຈັ່ງຊີ້ກໍບໍ່ແມ່ນຕິບໍ? ແຕ່ລະຄັ້ງ ຄວາມຮູ້ສຶກເນາະ ຟີລແຕ່ລະຄັ້ງ ສົມມຸດວ່າ ໂອເຄ 20 ປຶບ ມັນກໍຈະເຂົ້າສູ່ 10 ແມ່ນບໍ່? ເປັນຈັ່ງໃດຟີລຄວາມຮູ້ສຶກຕອນ ເອົາ 10 ກ່ອນນະ ເວົ້າເລື່ອງ 10 ກ່ອນ. ຍ້ອນກັບໄປຕອນນີ້ ເຮົາຈະນັ່ງທາມແມຊຊີນ. ເຖິງວ່ານ້ອງຊິເຂົ້າມາແບບຟຸກໆນະ ແຕ່ວ່າທຸກໆຂັ້ນຕອນ ຄ້າຍໆຄືຈາກເປັນຮ້ອຍໆຄົນນະ ໂດຍ ມາ 20 20 ເປັນ 10 10 ເປັນ 5 ຄວາມຫວັງຂອງແຕ່ລະອັນນະຕ່າງກັນເລີຍເດ້. ໂດຍ ຄືແບບຕອນ 20 ນີ້ ແຮງເຮົາເຂົ້າເລິກຮອດ 10 ນະ ເຮົາແຮງຫວັງຫຼາຍ. ມັນເປັນທຳມະຊາດຂອງຄົນບໍ ທີ່ແບບແຮງເຂົ້າເລິກ ເຮົາກໍແຮງແບບ ອຸ້ຍ ມັນຖອຍບໍ່ໄດ້ແລ້ວນະ ມັນຢາກໄປອີກນະ ເຂົ້າເລິກກໍຕ້ອງເຂົ້າໄປອີກຊີ້ນະ. ແລະ ມັນເກີດມີແບບ ຄ້າຍໆວ່າມີແຮງບັນດານໃຈທີ່ຢາກເຮັດໃຫ້ເຮົາໄຟຕໍ່ໄປ. ໂດຍ ແມ່ນບໍ່? ແມ່ນ. ມີຕອບຄຳຖາມຄືອັນບໍ່? ມີຕອບຄຳຖາມ ມີຄະຕິປະຈຳໃຈຫຍັງບໍ່? ເວລາ ຄວາມໝາຍວ່າເຂົ້າໄປ ບໍ່ມັກຢ່າງ ເວລາຂຶ້ນເວທີ ອັນຕອນທີ່ວ່າເຮົາຂຶ້ນໄປປຶບ 20 ຄົນ ເຮົາກໍຊິໄດ້ໄປຍ່າງເນາະ ຍ່າງແລ້ວແບບເຮົາຫຍັງກໍວ່າຫຍັງກໍ ມັນຊິມີໝາຍເລກເຮົາຫັ້ນນະ. ໝາຍເລກ ມີຄະຕິປະຈຳໃຈ. ມັກແຮງ. ໂອ້ ມີລະ ອັນນັ້ນແມ່ນຂອງມິສລາວ ແຕ່ມິສແກຣນ ອັນນີ້ບໍ່ແມ່ນເນາະ. ແຕ່ວ່າມິສແກຣນຫັ້ນກໍບອກໝາຍເລກຕົວເອງເນາະ. ໂດຍ ນ້ອງອີ່ຫຍັງ ນາງສາວເດ້ເນາະ ອັນວ່າເຮົາເອີ້ນຕົວເອງວ່າຈັ່ງໃດກໍ ນາງສາວ ນາງສາວເນາະ ນາງສາວ ໂດຍ ນາງສາວ. ແລ້ວກໍ M ຫຍັງກໍ M19 ເນາະ. ໂດຍ ວ່າໃດເນາະ ຈື່ ຍັງວ່າເບິ່ງ ຍັງວ່າເບິ່ງ ໂດຍ ຕິດຕາມເນາະ. ໄດ້ຕອນປະກາດລາງວັນ ຢາກຮູ້ອາລົມຕອນເຂົາປະກາດ. ໂດຍ ແບບຕ້ອງຈັບມືກັນເດ້ເນາະ ຕາມລະບຽບ. ໂດຍ ຫົວໃຈນີ້ຟຸບຟັບຟຸບຟັບຢູ່ເລີຍ. ຕອນນັ້ນແມ່ນເຫຼືອທີໜຶ່ງກັບທີສອງເນາະ ເພິ່ນຊິປະກາດ. ແມ່ນ. ບໍ່ ຕອນອັນນີ້ມັນເຂົ້າຮອບຈາກຫ້າຄົນ ແລ້ວກໍມາເຫຼືອສອງຄົນ. ໂດຍ ແມ່ນບໍ່? ຫ້າຄົນ ແລ້ວກໍຕັດອອກໄປ ແລ້ວກໍເຫຼືອ ໂອ້ ທີໜຶ່ງກັບທີສອງ. ເວົ້າໄປຫ້ອງຫັ້ນຫ້ອງນີ້ກໍວ່າກັນໄປ. ແລ້ວບັດນີ້ຕອນປະກາດຄວາມຮູ້ສຶກເຮົາ ຕອນນັ້ນແມ່ນເປັນພາບທີ່ແບບນ້ອງ ໃຈນີ້ບໍ່ແມ່ນວ່າ ມັນບໍ່ໄດ້ແມ່ນເຕັ້ນຕຸບໆແລ້ວໃດ໋ຕອນນັ້ນ ມັນເຮັງກວ່າຕຸບໆ. ມັນບໍ່ເປັນຈັງຫວະເລີຍນະ ມັນຈັກຕຸບຈັກຕັບ. ຕອນນັ້ນກະຕື່ນເຕັ້ນ ແລ້ວແບບ ຈັ່ງໃດວະ ທຳອິດກະຕື່ນເຕັ້ນຫັ້ນແຫຼະ ຕື່ນເຕັ້ນ ຕື່ນເຕັ້ນ ແຕ່ວ່າເຮົາກະພະຍາຍາມຫາຍໃຈຮຶບ ພະຍາຍາມຄິດ ແລ້ວກະວ່າ ມັນມາຮອດມື້ນີ້ລະ ມື້ນີ້ເປັນມື້ທີ່ແບບ ເປັນເດືອນລະທີ່ເຮົາຕຽມມານະ. ເຮົາກະວ່າ ໂອເຄ ແລ້ວກຳມະການເພິ່ນຊິເລືອກໃຜຫັ້ນນະ ກະແມ່ນຜູ້ນັ້ນແຫຼະນະ ເພິ່ນກະຄືຊິຕັດສິນໃຈເລືອກຄົນທີ່ເໝາະສົມທີ່ສຸດແລ້ວ. ເລືອກຖືກຕ້ອງແລ້ວ ຄວາມໝາຍ. ໂດຍ ເນາະ ເຮົາກະແບບ ເຖິງວ່າຊິແມ່ນ MG ເລກຫຍັງກະຢ່ານຳທ້າຍນັ້ນ ນ້ອງກະຊິຍິນດີນຳຜູ້ນັ້ນ ທີ່ຊິໄດ້ໄປຕໍ່ ແລ້ວກະຊິໄດ້ເປັນຕົວແທນຂອງປະເທດລາວ. ຕອນນັ້ນຄືແຕ່ສ່ຳນັ້ນ ແລະ ປະກາດອອກສື່ເຮົາໃນວັນນີ້ ເຮັດເພື່ອປະເທດຊາດເລີຍເດ້. ຕອນນັ້ນຟ້າໃສຄິດວ່າຈັ່ງໃດກະຢ່າເພື່ອປະເທດຊາດ. ນ້ຳຕາໄຫຼບໍ່? ນ້ຳຕາໄຫຼບໍ່? ໄຫຼ ແຕ່ພະຍາຍາມກັ້ນ ຢ້ານແບບ ອຸ້ຍ ໄດ້ຍິນຊື່ຕົວເອງເນາະ ຢາກໄຫ້ ຢາກໄຫ້ຢູ່ເດ້ ແບບມັນຮູ້ສຶກຕື້ນຕັນນະ ແຕ່ວ່າບໍ່ກ້າໄຫ້ ຢ້ານບໍ່ງາມ. ຕອນນັ້ນກະເລີຍກັ້ນໄວ້ ບໍ່ໄຫ້ ຢ້ານບໍ່ງາມ. ຄວາມຄິດດີ ເອີຍ ບໍ່ກ້າໄຫ້ ຢ້ານ ດີແລ້ວ ມັນຖືກໃດ໋ ເວລາໄຫ້ປຶບນີ້ ແຕ່ອັນນີ້ເຂັ້ມແຂງ. ໂດຍ ແມ່ນ. ສະແດງວ່າເຂັ້ມແຂງເຕີບໃດ໋. ເພາະເປັນຄົນທີ່ຄ່ອນຂ້າງສະຕຣອງ ຄວບຄຸມອາລົມຕົວເອງໄດ້. ດີໆ. ຄອບຄົວໃຜແດ່ໄປເຊຍ? ຫຼາຍ ຍາດຕິໂກໂຫຕິການີ້ແມ່ນວ່າຕັ້ງແຕ່ FC ຫຼາຍໆ ຫຼາຍຄົນ ຫຼາຍຄົນເນາະ. ໂດຍ ກໍຖືວ່າ ໂອ້ ຜ່ານໄປແລ້ວກໍແບບ ຖືວ່າເປັນກະແສທີ່ວ່າຫຼາຍໆຄົນຕອບຮັບຄ່ອນຂ້າງ. ເປັນຈັ່ງໃດແດ່ ເວລາເຮົາໄດ້ຊະນະເລີດລຽບຮ້ອຍແລ້ວ ຫຼາຍໆຄົນກະສອກກະແສເຮົາ ແບບຂ້າມຄືນເລີຍເດ້ ຂ້າມຄືນນັ້ນເລີຍ. ຟ້າໃສ ອັນນີ້ເຫັນຢູ່ ແບບປ່ຽງປ້າງ ປ່ຽງປ້າງເລີຍ ຢູ່ເພຈດັງໆ ທຸກຄົນກໍໄປເຈາະຈິ້ມ ເຈາະຈິ້ມ ຊີວິດ ເອົາຮູບເກົ່າໆມາໂປຣໂມດ. ຟັງຈາກເມື່ອກີ້ນີ້ແບບ ຈາກເປັນນັກກິລາ ມາເປັນນາງງາມ ແລ້ວເຂົາກໍຊິໄປສົມທຽບ ແລ້ວຕອນນັ້ນຄືບໍ່ມີໃຜເຫັນຫວາ? ເປັນຫຍັງຄືບໍ່ເຫັນແວວແດ່ ອີ່ຫຍັງປະມານນີ້. ໂອ້ ຄັນແມ່ນມື້ນັ້ນຂ້ອຍລົມນຳລາວກໍໄດ້ເປັນແລ້ວເດ້ ວ່າເດ້. ຊີວິດປ່ຽນໄປບໍ່? ປ່ຽນ. ປ່ຽນຈັ່ງໃດ? ເວລາໄປໃສກໍມີຄົນຮູ້ຈັກ ແລ້ວກະ ຈັ່ງໃດວະ ຕອນບໍ່ແຕ່ງໜ້າກໍຍັງມີຄົນທ້ວງວ່າ ເອີ ເຂົາເຈົ້າຈື່ ໂດຍ ແລ້ວກະຮູ້ສຶກວ່າເຮົາຕ້ອງໄດ້ເປັນຜູ້ໃຫຍ່ຂຶ້ນນະ. ຮູ້ສຶກວ່າທຸກມື້ກໍຕ້ອງແບບ ເຮົາບໍ່ແມ່ນເດັກນ້ອຍແລ້ວ ຈັ່ງໃດວະ ເຮົາບໍ່ແມ່ນນັກຮຽນ ມ.7 ນັກກິລາຄົນເກົ່າແລ້ວ ເຮົາແບບວ່າຕ້ອງ ຄືມີໜ້າທີ່ຫຍັງນະ ແຕ່ວ່າມັນເປັນໜ້າທີ່ທີ່ເຮົາຕ້ອງເຮັດ ແລ້ວກະເຮັດດ້ວຍໃຈ ໂດຍ ຊີ້ນະ ຄືວ່າທຸກມື້ເຮົາຕ້ອງຮຽນ ຮຽນໄປຕະຫຼອດ ແລ້ວກະເປັນຜູ້ໃຫຍ່ ໂດຍ ຕະຫຼອດ. ມື້ນີ້ເຮົາອາດຈະເປັນເດັກນ້ອຍເນາະ ແຕ່ວ່າມື້ໜຶ່ງ ໂດຍ ເຮົາກໍຕ້ອງເປັນຜູ້ໃຫຍ່. ເປັນຫຍັງເຮົາ ແມ່ນ ຈຶ່ງບໍ່ເລີ່ມເປັນຜູ້ໃຫຍ່ຕັ້ງແຕ່ມື້ນີ້? ໂດຍ ຟ້າໃສເວົ້າເນາະ. ເອີ ອ່ະ ໂອ້ ຕໍ່ ຫຼັງຈາກ ກຳລັງມ່ວນ ຫຼັງຈາກໄດ້ຕຳແໜ່ງ ສິ່ງໜຶ່ງທີ່ປ່ຽນໄປກໍຄື ໂດຍ ກະແສຄົນຮູ້ຈັກຫຼາຍ ກະແສ ຄົນຮູ້ຈັກນີ້ຫຼາຍ ຄົນເລີຍແຫຼະ ເຟສບຸກບໍ່ໄດ້ຖືກຖະຫຼົ່ມບໍ? ຄົນອິນບັອກ ໂອ້ ໂນ່ນນີ້ນັ້ນເຂົ້າມາ ແມ່ນເນາະ ຫຼາຍ ປະມານວ່າ ໂອ້ຍ ດັງແລ້ວຢ່າລືມເດີ ຫຼາຍເດ້. ສ່ວນຫຼາຍອິນບັອກເຂົ້າມາເລື່ອງ ສ່ວນຫຼາຍກະຄົນເຂົ້າມາຍິນດີນຳ ກະຈະວ່າຍິນດີນຳເດີ ຈັ່ງຊັ້ນຈັ່ງຊີ້ ເຮົາກະຂອບໃຈ. ຄົນຟອລໂລຫຼາຍຂຶ້ນບໍ່? ໂດຍ ກໍແນ່ນອນເລື່ອງນັ້ນ. ເພຈຂອງຕົວເອງ ຫຼືເປັນເຟສບຸກສ່ວນໂຕ? ເຟສບຸກສ່ວນໂຕ. ເຟສບຸກສ່ວນໂຕ ແລ້ວກໍອິນສຕາແກຣມເນາະ. ຈາກແຕ່ກີ້ຄົນຟອລໂລປະມານເທົ່າໃດ? ຄົນຟອລໂລແມ່ນ 100 ປາຍ 100 ປາຍ ດຽວນີ້ 6,000 6,000 ປາຍ. ໂອ້ ຖືວ່າຂຶ້ນໄວແບບວືບເລີຍເດ້ 6,000 ບໍ່ອີກບໍ່ດົນນີ້ກໍຫຼັກຫຼາຍໝື່ນ. ບໍ່ ອ້າຍແຮັບປີ້ບໍ່ຖາມຊະ ບໍ່ຖາມຊະ. ບໍ່ ອັນນີ້ນີ້ຄວາມຈິງ. ແລ້ວທີນີ້ ເວລາເຮົາໄປໃສມາໃສ ແນ່ນອນຄົນຈື່ ຄົນຂໍຖ່າຍຮູບໂນ່ນນີ້ນັ້ນ. ບັດນີ້ ໂດຍ ວຽກງານອັນອື່ນເດ ມັນດີຂຶ້ນບໍ່? ຢ່າງເຊັ່ນ ຕອນນີ້ຮຽນໜັງສື ສົມມຸດເຮົາຮຽນໜັງສືຢູ່ ແລ້ວເວລາໄປຫັ້ນມານີ້ ໄປຕິດຕໍ່ພົວພັນ ມັນເຮັດໃຫ້ມັນປ່ຽນໄປບໍ່? ແມ່ນ ຈາກປົກກະຕິ. ຟ້າໃສບອກວ່າຕອນນີ້ຍັງບໍ່ໄດ້ຮຽນຕໍ່ເທື່ອ ຫາກໍຈົບອ້າຍ. ຕອນນີ້ຍັງບໍ່ໄດ້ຮຽນຕໍ່ເທື່ອ. ໂດຍ ກໍເລີຍບໍ່ຮູ້ຊິຕອບຄຳຖາມນັ້ນຈັ່ງໃດ. ໂອເຄ ອ້າຍແຮັບປີ້ວ່າລາວອັນນະ ລາວກຳລັງສັບສົນຕົວເອງຢູ່ຕອນນີ້. ອ້າຍແຮັບປີ້ວ່າ ໂອ້ຍ ເຫັນໜ້າຟ້າໃສແລ້ວຕື່ນເຕັ້ນຫຍັງປະມານນີ້. ເອົາຈັ່ງຊີ້ຊະ ເອົາຈັ່ງຊີ້ຊະ ຖາມຄຳຖາມນີ້ລະກັນ. ກ່ອນທີ່ຈະປະກວດເນາະ ກ່ອນທີ່ເຮົາຈະປະກວດນີ້ ເຮົາເຄີຍໄດ້ຊິມລາງກ່ຽວກັບວົງການບັນເທີງບໍ່? ຫຍັງປະມານນີ້ ເຮົາໄດ້ເຄີຍແບບເປັນຫັ້ນເປັນນີ້ ຫຼືວ່າຖ່າຍຫັ້ນຖ່າຍນີ້ອີ່ຫຍັງບໍ່? ແບບຊີ້ ເຮົາໄດ້ລອງຊິມອີ່ຫຍັງຈັກຢ່າງແດ່ແລ້ວ? ໂດຍ ເຄີຍເຮັດຫຍັງມາກ່ອນ? ເຄີຍຖ່າຍໜັງກັບໝູ່ເລື່ອງໜຶ່ງ. ເລື່ອງ ວ້າວ ໂດຍ ເລື່ອງຊິໄປຄົ້ນເບິ່ງຄືນ ຊີຣີຢູ່ ເປັນຊີຣີ ຊີຣີຢູ່ໂຮງຮຽນເຮົາອະ? ບໍ່ແມ່ນ ເລື່ອງ ຊີຣີຊື່ Until You The Series. ອໍ Until You Until You The Series. ໂດຍ ໂອ້ ນີ້ຖືວ່າໃນວົງໄວລຸ້ນເດີ ອັນນີ້ ແມ່ນ ເຂົາຖາມວ່າໃນວົງໄວລຸ້ນ. ອັນນີ້ເປັນຫຍັງ? ເປັນຫຍັງ? ສະແດງເປັນ ໃນເລື່ອງຊື່ວ່າປະກາຍຟ້າ. ໂອ້ ສະແດງຮັບບົດແບບເປັນນາງເອກຫວາ? ບໍ່ແມ່ນ ເປັນກົງກັນຂ້າມກັບນາງເອກເລີຍແຫຼະ ເປັນແບບຮ້າຍໆມາເລີຍ ນາງຮ້າຍ. ແມ່ນແຫຼະເນາະ ເຂົາເອົາໄປເປັນນາງເອກນີ້ເຈັບຫົວເລີຍ ຜູ້ກຳກັບ ຊິເອົາພະເອກຢູ່ໃສຫວາ? ສູງ ສູງ ອັນນີ້ງາມເລີຍເນາະ ສູງ ຕ້ອງພ້ອມອີກໝໍນັ້ນ. ໂອ້ ຫາຍາກ ໝໍນັ້ນນະຄືຊິແບບຍັງບໍ່ເກີດເດ້. ຫຼືອາດຈະເກີດແຕ່ຢູ່ອີກປະເທດໜຶ່ງ ແຕ່ກໍເປັນຕົວເດັ່ນຢູ່ໃນເລື່ອງ. ກໍຖືວ່າເປັນຕົວເດັ່ນແມ່ນບໍ່ ຢູ່ໃນເລື່ອງ? ບໍ່ປານໃດ ໃນເລື່ອງຈະເປັນແບບຄົນທີ່ລັບໆນະ ແຈມໆ ແຈມໆເຂົ້າໄປໃນເລື່ອງຊື່ໆ ແຕ່ວ່າກໍຖືວ່າຢູ່ ຖືວ່າໄດ້ຊິມລາງວ່າຊັ້ນຊະ. ດຽວ Until You ນີ້ປ່ອຍແລ້ວຫວາ? Until You ປ່ອຍປີກາຍ Until You ນີ້ແມ່ນຊີຊັນແລກ. ແມ່ນ ແລ້ວກໍມາ Bad Friend ຫັ້ນເດ Bad Friend ອໍ Until You ກ່ອນ ແລ້ວກໍມາ Bad Friend ເນາະ. ກໍຖືວ່າ ບໍ່ ຖືວ່າຕົວ ອັນນີ້ການສະແດງ ອັນຫຍັງກໍ ຊີຣີຫັ້ນກໍຖືໄດ້ຮັບຄວາມ ການຕອບຮັບດີ ການຕອບຮັບດີ. ໂດຍ ຖ່າຍບອກຖ່າຍແບບເດ ເຮົາໄດ້ຖ່າຍຫຼືຍັງ? ເຮົາໄດ້ເລີ່ມຍັງ? ກ່ອນ ກ່ອນທີ່ເຮົາຈະປະກວດ ກ່ອນມາປະກວດບໍ່ເຄີຍຖ່າຍແບບເລີຍ. ເຫັນບໍ່? ອຸ້ຍ ໃຜ ສຸດຍອດເລີຍເດ້ນີ້ ຖືວ່າອ້າຍອານີ້ສຸດຍອດອີ່ຫຼີເດ້ນີ້ ລາວເຫັນປຶບ Until You ເນາະ ເຫັນເນາະ. ແລ້ວກ່ອນໜ້ານີ້ເຄີຍຝັນບໍ່ ຕອນຍັງນ້ອຍ? ມີຄວາມຝັນ ໂອ້ຍ ຢູ່ໃນວົງການບັນເທີງ ເປັນນາງງອກນາງງາມຈັ່ງຊີ້ ແບບຍ່າງເສີດສາຍບໍ່ໄດ້. ອັນເດັກນ້ອຍຜູ້ຍິງຫຼາຍໆຄົນມັກຝັນເດ້ ເປັນນາງຟ້າອີ່ຫຍັງຈັ່ງຊີ້ ເປັນຈັ່ງຊັ້ນຈັ່ງຊີ້. ເຮົາກໍມີຄວາມຝັນເນາະ ຄິດວ່າເຮົາຊິໄດ້ແບບມາເປັນແບບນີ້ບໍ່? ບໍ່ເຄີຍຄິດເລີຍ ບໍ່ເຄີຍຄິດເລີຍ. ຝັນ ອໍ ຕອນນັ້ນແມ່ນຢາກເປັນຫຍັງວ່າຊັ້ນ ບອກແມ່ ລູກຢາກເປັນນັກທຸລະກິດ ບໍ່ໄດ້ຢາກເປັນຫຍັງ. ແມ່ນ ຕອນນັ້ນຕອບຈັ່ງຊັ້ນອີ່ຫຼີເດ້ ລູກຢາກເປັນນັກທຸລະກິດ ມີເງິນຫຼາຍ. ເອົາ ໃຫຍ່ມາຢາກເຮັດທຸລະກິດ. ໂດຍ ຕອນຍັງນ້ອຍ ເອົາຊັ້ນ ສະແດງວ່າເຮົາກໍຕ້ອງໂຟກັສໃນຈຸດທີ່ແບບຮຽນໜັງສືຫຍັງຕ່າງໆ. ຢາກເປັນຫຍັງ? ຢາກເຮັດທຸລະກິດກ່ຽວກັບຫຍັງ? ຕອນນັ້ນ ແຄ່ຢາກເປັນນັກບິສເນສຊື່ ໆ. ໂດຍ ຢາກເປັນນັກບິສເນສ ແລ້ວກໍຄິດວ່າຄັນໃນອະນາຄົດ ຄັນມັນມີບັນຫາຫຍັງ ເຮົາຢາກແກ້ ເຮົາກໍຈະຕັ້ງບິສເນສຕົວນັ້ນທີ່ແກ້ໄຂບັນຫາຄົນ. ຄິດສ່ຳນັ້ນ ແຕ່ວ່າເຮົາຍັງບໍ່ຮູ້ເທື່ອວ່າໃນອະນາຄົດນັ້ນຫັ້ນນະ ແມ່ນຊິມີບັນຫາຫຍັງເກີດຂຶ້ນ. ແຕ່ວ່າຖືວ່າເຮົາໄດ້ເປັນນາງງາມນີ້ ເປັນອີ່ຫຍັງທີ່ຕໍ່ຍອດໄດ້ດີເດ້ເນາະ. ແມ່ນໆ ເນາະ ເປັນຫຍັງທີ່ຕໍ່ຍອດໄດ້ດີເດ້ ຖ້າເຮົາແບບມີ ຄວາມສາມາດດ້ານແບບເລື່ອງທຸລະກິດອີ່ຫຍັງນຳແບບນີ້? ອໍ ນີ້ຄືແທ້ໆບໍ່ກ່ຽວຂ້ອງກັບວົງການບັນເທີງທ່ານຜູ້ຊົມ. ບໍ່ໄດ້ຄິດ ແຕ່ວ່າສິ່ງທີ່ກຳລັງເຂົ້າມາຢູ່ໃນຕອນນີ້ກໍຄືວ່າເປັນມິສແກຣນຄົນທຳອິດຂອງລາວ ຂອງປະເທດລາວ ແລະທີ່ສຳຄັນກໍຍັງເປັນທີ່ຈັບຕາຂອງຄົນໃນວົງການ ແລະນອກວົງການ. ແມ່ນ. ແລ້ວຢາກຮູ້ວ່າຢາກເຮັດຫຍັງອີກບໍ່ໃນວົງການ? ເຈົ້ານີ້ເຮົາເປັນນາງງາມລະ ເຮົາສະແດງຊີຣີລະ ຮ້ອງເພງບໍ່ ຢາກເປັນນາງແບບບໍ່? ເພາະວ່າສ່ວນຕົວຂອງເຮົາ ເຮົາຮຽນຢູ່ໃສ ມີອ້າຍນ້ອງຈັກຄົນ ພໍ່ແມ່ຊື່ຫຍັງ ບ້ານຢູ່ໃສ ຊື່ໃນບ້ານ ຊື່ໃນບ້ານ ຮຽນອະນຸບານຢູ່ໃສ. ຊື່ໃນບ້ານ ຊື່ໃນບ້ານ ຊື່ ລາວ ຟ້າໃສຈິງຈັງ ຟ້າໃສບອກດຽວຊິຕອບ ຕ້ອງຕະກູນມາເລີຍ. ໂອເຄເນາະ ເອົາກ່ອນເຮົາ. ອໍ ນີ້ຄືແທ້ໆບໍ່ກ່ຽວຂ້ອງກັບວົງການບັນເທີງທ່ານຜູ້ຊົມ. ບໍ່ໄດ້ຄິດ ແຕ່ວ່າສິ່ງທີ່ກຳລັງເຂົ້າມາຢູ່ໃນຕອນນີ້ກໍຄືວ່າເປັນມິສແກຣນຄົນທຳອິດຂອງລາວ ຂອງປະເທດລາວ ແລະທີ່ສຳຄັນກໍຍັງເປັນທີ່ຈັບຕາຂອງຄົນໃນວົງການ ແລະນອກວົງການ. ແມ່ນ. ແລ້ວຢາກຮູ້ວ່າຢາກເຮັດຫຍັງອີກບໍ່ໃນວົງການ? ເຈົ້ານີ້ເຮົາເປັນນາງງາມລະ ເຮົາສະແດງຊີຣີລະ ຮ້ອງເພງບໍ່ ຢາກເປັນນາງແບບບໍ່? ໃນວົງການນີ້ນ້ອງມັກ ນ້ອງຄິດວ່ານ້ອງກໍບໍ່ໄດ້ເຮັດມາທຸກອັນເທື່ອເນາະ ແຕ່ວ່າສິ່ງທີ່ມັກຫັ້ນນະແມ່ນການສະແດງ. ຄືມັກແບບຮູ້ໂຕເລີຍວ່າຕົວເອງຮັກໃນການສະແດງນະ. ຮູ້ສຶກວ່າຕອນທີ່ສະແດງໄດ້ແບບປົດລັອກ ຫຼືວ່າໂຕຕົນອີ່ຫຍັງບາງຢ່າງໃນຕົວເອງອອກມາ. ໂຕຕົນນີ້ໝາຍເຖິງຕອນເປັນໂຕຮ້າຍຫວາ? ບໍ່ແມ່ນ ບໍ່ແມ່ນຕິ ບໍ່ແມ່ນ ວ່າທຸກຄົນກໍຕ້ອງມີມຸມຮ້າຍບໍ່? ຄັນມີຮູບເງົາຟິມ ສະແດງເປັນຫຍັງ? ນາງເອກກັບນາງ ສົມມຸດວ່າເຮົາ ຕອນນີ້ຜູ້ກຳກັບກຳລັງເບິ່ງຢູ່ ເອົາໄອ້ເຈ້ຍເບິ່ງຢູ່ ເອົາໄອ້ເຈ້ຍ ເອົາໄອ້ເຈ້ຍ ບໍ່ ໄອ້ໂຈ້ກໍໄດ້ ເອົາທັງສອງຊະຊັ້ນນະ. ເນາະ ສົມມຸດຕອນນີ້ ນ້ອງ ໃຫ້ເລືອກ ໃຫ້ເລືອກເລີຍ ຕອນນີ້ແບບເຮົາ choice ເລືອກຫຼາຍກວ່າຄົນອື່ນ. ໃຫ້ເລືອກຜູ້ໃດຊິວະ? ບໍ່ ໃຫ້ເລືອກເປັນຕົວລະຄອນໃດ? ຕົວລະຄອນໃດ? ນ້ອງຄິດວ່າຕົວລະຄອນຫຍັງກໍໄດ້ນະ ທີ່ບໍ່ຈຳເປັນຕ້ອງເປັນຕົວເດັ່ນນະ ຄັນມັນທ້າທາຍຄວາມສາມາດຂອງເຮົານະ ມັນກໍມ່ວນ. ປະມານວ່າໃຫ້ຟ້າໃສວ່າ ອຸ້ຍ ຈັ່ງຊັ້ນກໍທ້າທາຍດີເດ້ ເປັນກໍໄດ້ເດ້. ເວີກ ເວີກ ເວີກ. ອໍ ແຕ່ບໍ່ ອັນນີ້ຄືຈູຊິເປັນຄົນສ້າງເລື່ອງ ອັນນີ້ເຊື່ອວ່າ ແລ້ວຄັນສົມມຸດເຫຼືອສອງໂຕ ນາງເອກກັບນາງ ນາງຮ້າຍ ໂຕແບບເມນຂອງເລື່ອງເລີຍນີ້ ເຮົາຊິເລືອກເອົາໃຜ? ເອົາໃຫ້ເລືອກກ່ອນ. ດຽວນີ້ເດ້ ສ່ວນຫຼາຍ ດຽວນີ້ມີສອງຄົນກັບຈູ ແຮງເງົາ ແຮງເງົາ ໜັງແຮງເງົາ ກັບຈູນີ້ສອງຄົນນະ ແຕ່ວ່າອ້າຍເປັນຜູ້ກຳກັບ ອ້າຍໃຫ້ຟ້າໃສເລືອກກ່ອນ ໃຫ້ຟ້າໃສເລືອກກ່ອນ ແລະໂຕສຸດທ້າຍຈະແມ່ນເອື້ອຍໄດ້ເປັນ. ໃຫ້ເອື້ອຍຈູເປັນນາງເອກຊະ ແລ້ວກໍເຮົາຊິເປັນຕົວຮ້າຍ. ຕາຍຄັກ ຕາຍຄັກ ອັນນີ້ບໍ່ແມ່ນເດ້ ນາງເອກ ຊິຕີເຂົາກໍຕີບໍ່. ອັນນີ້ຄືມັກໃນການສະແດງ ມັກໃນການສະແດງ. ບໍ່ແມ່ນ ຕອນຍັງນ້ອຍ ຕອນຍັງນ້ອຍອັນນະ ແມ່ກັບເຂົ້າໃຫ້ກິນນະ ແບບວ່າສະແດງ ສະແດງແຕ່ນ້ອຍ. ມີໄອດອລບໍ່? ມີໄອດອລ ໂດຍ ຕ່າງປະເທດກໍໄດ້ ຫຼືວ່າອີ່ຫຍັງກໍໄດ້ ແບບເຮົາມີໄອດອລບໍ່? ໂດຍ ນ້ອງມັກ Beyonce ເດ້. Beyonce ຮ້ອງເພງບໍ່? ບໍ່ຢາກຮ້ອງແບບນັ້ນບໍ່? ຄັນຮ້ອງຈັ່ງຊັ້ນໄດ້ກໍດີເດ້. ມັກ ເອົາ ທີ່ຈິງເຮົາເທຣນກໍໄດ້ ຄຸນແມ່ໃດ Beyonce ຮ້ອງເພງ ເຮົາເທຣນກໍໄດ້. ອ້າຍແຮັບປີ້ວ່າຊິເທຣນ ຊິເທຣນໃຫ້ເຈົ້າ. ບໍ່ ຊິເທຣນກໍໄດ້ ອ້າຍບໍ່ແມ່ນນັກຮ້ອງ ໝາຍເຖິງມັນກໍມີຄອສໂຮງຮຽນຫຍັງຕ່າງໆ ເຮີ້ຍ ຄັນເຮັດໄດ້ເດ້ ບອກຜູ້ທີ່ເປັນຜູ້ຈັດການປັ້ນຕໍ່ເລີຍ. ໂດຍ ໃຫ້ລາວປັ້ນເປັນ Beyonce ລາວ. Beyonce Beyonce ລາວ ໄດ້ເຕັ້ນ. ອັນນີ້ຄືໃນວົງການບັນເທີງ ແລ້ວຫຼັງຈາກຕອນນີ້ໄດ້ຍິນວ່າເຮົາກຳລັງຮຽນຈົບຢູ່. ໂດຍ ຮຽນຈົບແລ້ວ ຊິໄປຕໍ່ຢູ່ໃສ? ຮຽນຢູ່ໃສ? ໄດ້ຄິດໄວ້ບໍ່? ເຮົາຈິນຕະນາການໄວ້ຫຼືຍັງ? ຄິດໄວ້ ຄິດໄວ້ວ່າຢາກຮຽນຫຍັງ ແຕ່ວ່າຍັງບໍ່ໄດ້ຄິດເທື່ອວ່າຢາກໄປຮຽນຢູ່ໃສ. ຢາກຮຽນຫຍັງ? ເຮົາຢາກຮຽນກ່ຽວກັບຫຍັງ? ຢາກຮຽນດ້ານຈິດຕະວິທະຍາ. ຈິດຕາ ວ້າ ສຸດຍອດ ບໍ່ແທ້ນະ ມັນຕ້ອງຢູໂຣບ ອາເມລິກາເດ້ນີ້. ແມ່ນ ຫຼືວ່າສິງກະໂປຈັ່ງຊີ້ ສິງກະໂປມີ ກໍດັງເລື່ອງຈິດຕະວິທະຍາເນາະ. ຈິດຕະວິທະຍາດີ. ເປັນຫຍັງຄືຢາກຮຽນຈິດຕະວິທະຍາ? ບຸກຄະລິກະພາບໄດ້ເລີຍເດ້ນີ້. ໄດ້. ເຄີຍສຶກສາມາກ່ອນບໍ່? ເປັນຜູ້ຍິງຄົນແລກທີ່ເອື້ອຍຍ້ອງ. ເຄີຍສຶກສາມາກ່ອນບໍ່? ເຄີຍ. ທີ່ຜ່ານມາຫັ້ນນະ ມີແຕ່ມັກເບິ່ງວິດີໂອຢູ່ຢູທູບ ຄ້າຍໆຄືແບບບາງມື້ນະ ກໍແບບຊີວິດໄວລຸ້ນເນາະ ມັນກໍມີເລື່ອງກະຈຸກກະຈິກເຂົ້າມາ ເຮົາກໍເປັນຄົນຄິດຫຼາຍອີກຫັ້ນນະ ແລ້ວແບບ ເປັນຜູ້ຍິງເຮົາກໍຄິດຫຼາຍເປັນທຳມະດາ. ແມ່ນ ແລ້ວວ່າບາງເທື່ອເຮົາກໍມີມື້ທີ່ແບບເສົ້າຊີ້ນະ ແລ້ວເຮົາກໍບໍ່ຮູ້ວ່າຊິແບບໄປລົມນຳໃຜ ຫຼືວ່າຊອກວິທີແກ້ໄຂບັນຫາຈັ່ງໃດ. ຕ້ອງຄອນໂທຣນຈັ່ງໃດ ອາລົມນັ້ນ. ເລີຍຖາມ ອັນ ກໍເລີຍຖາມ ເຖົ້າຕູບ. ໂດຍ ຖາມເຖົ້າຕູບກັບປ້າກູໂກ້ ນີ້ ເຮັດຈັ່ງໃດເນາະ ເຮັດຈັ່ງໃດ ມັນຂຶ້ນມາແລ້ວໄປເດ້ງໄປເຈີຫຍັງ? ກໍໄປເຈີ ຄລິບຂອງ ຄລິບຂອງໂຄ ຄົນໄທຄົນໜຶ່ງ ບໍ່ກະຂອງຄົນຕ່າງປະເທດ. ຊື່ອອກຊື່ໄດ້ ຊື່ວ່າ ຂຸນເຂົາ ຂຸນເຂົາ ຂຸນເຂົາກໍຟັງ ແຕ່ວ່າຂຸນເຂົາຈະແມ່ນຊ່ວງຫຼັງໆ ແຕ່ວ່າແລກໆເລີຍແມ່ນເລີ່ມຈາກຄູເງາະ. ຄູເງາະເນາະ. ຈິງໆ ຄູເງາະຄືໃຫ້ແຮງບັນດານໃຈດີ. ຄູເງາະ ແຕ່ຂຸນເຂົານີ້ແບບທັດສະນະຄະຕິລາວກໍໃຫ້. ແມ່ນ ໂດຍ. ທັດສະນະຄະຕິກໍໃຫ້ ຄູເງາະກໍໃຫ້. ແລ້ວແມ່ນຫຍັງທີ່ເຮົາປັບມາໃຊ້ໃນຊີວິດເຮົາໄດ້? ເລື່ອງການ ວິທີຄິດ ອາລົມ ວິທີຄິດ ຄວາມຄິດ ໂດຍວິທີຄວບຄຸມອາລົມ ແລ້ວກະ ວິທີແຍກສະໝອງບໍ່? ແຍກສ່ວນສະໝອງ ປານນັ້ນ ຮອດຫັ້ນບໍ່? ຍັງເທື່ອເນາະ. ເກືອບຊິສາລະແລ້ວໄດ໋ມື້ກີ້ນີ້. ບໍ່ ເອົາຄວາມຈິງ ເກືອບຈະດີບດາວເຂົ້າສູ່ສາລະລະ ພໍແຕ່ບອກແຍກສະໝອງ. ເອົາຄວາມຈິງເດ້ ສະໝອງຊີກຊ້າຍກັບຊີກຂວາມັນເຮັດວຽກບໍ່ຄືກັນ. ໂດຍ ບໍ່ ຫຼັກຈິດຕະວິທະຍາມັນມີ. ຢ່າເພິ່ງລົງເລິກຂະໜາດນັ້ນ ໃຫ້ຟ້າໃສໄດ້ບອກທັດສະນະ. ໄດ້ຫຍັງ ໄດ້ຫຍັງ ໃຊ້ຫຍັງແດ່? ເຮົາໄດ້ໃຊ້ຫຍັງແດ່? ໄດ້ໃຊ້ຫຍັງແດ່ຫວາ? ໂດຍ ກະລາວກະສອນໃຫ້ເບິ່ງບັນຫານະ ແບບປ່ຽນວິທີການເບິ່ງບັນຫາທີ່ເຮົາເຈີ. ຄືສົມມຸດເຮົາເຈີບັນຫາໜຶ່ງມາເນາະ ເຮົາກໍຈະມັກຄິດວ່າ ໂອ້ຍ ເປັນຫຍັງຕ້ອງແມ່ນ ເປັນຫຍັງກູຄືຊອບອ້າຍໄດ້ວ່າຈັ່ງ ເອົາຄວາມຄິດລົບເຂົ້າໄປໃສ່. ເປັນຫຍັງເຈີອີກ ຕ້ອງເຈີອີກແລ້ວ ເຈີອີກແລ້ວ ຫຍັງປະມານນີ້. ແຕ່ວ່າເຮົາຄວນຄິດຈັ່ງໃດກັບບັນຫາ? ແຕ່ບັດນີ້ເຮົາປ່ຽນມັນເປັນຈັ່ງໃດ? ແລ້ວລາວກໍບອກວ່າ ເວລາເຈີບັນຫາຫຍັງ ໃຫ້ຕັ້ງຄຳຖາມວ່າ ເຮົາເຈີບັນຫານີ້ນະ ມັນໂຊກຮ້າຍຫຼືໂຊກດີຫວາ? ແລ້ວສະຫຼຸບວ່າໂຊກຮ້າຍໂຊກດີ? ໂຊກດີຕົວະ. ເຮົາເວົ້າບໍ່ໄດ້ວ່າມັນໂຊກຮ້າຍຫຼືໂຊກດີ. ຄັນເຮົາເວົ້າວ່າໂຊກຮ້າຍນະທີ່ເຈີອັນນີ້ ເຮົາກໍແບບຈະຄິດຢູ່ຈັ່ງຊັ້ນແຫຼະ ຈົມປັກ. ແຕ່ວ່າຄັນເຮົາຄິດວ່າ ເອີ ແກ້ນກໍເວົ້າໄດ້ ເຈີບັນຫານີ້ໂຊກດີແລ້ວ ເທື່ອໜ້າຈຶ່ງຮູ້ວ່າຕ້ອງແກ້ໄຂກັບມັນຈັ່ງໃດ. ຖືກຕ້ອງ ໂດຍ ເນາະ ເພາະອັນນີ້ຕັ້ງແຕ່ຟັງຕອນແລກເນາະ ວິທີເວົ້າຫຍັງຕ່າງໆ ເປັນຄົນຄ່ອນຂ້າງແບບ ຄືຄວາມຄິດເປັນຜູ້ໃຫຍ່ແຫຼະ. ແມ່ນແລ້ວ ອາຍຸເຮົານ້ອຍຢູ່ ແຕ່ຄວາມຄິດເປັນຜູ້ໃຫຍ່. ແມ່ນໆໆ ຖືວ່າ ໂອ້ຍ ເປັນຕົວຢ່າງ. ຢາກຮຽນຈິດຕະວິທະຍາ. ໂດຍ ຢູ່ລາວຍັງບໍ່ມີທີ່ປຶກສາດ້ານຈິດຕະວິທະຍາ. ແມ່ນແລ້ວ ປຶກສາເອື້ອຍກໍໄດ້. ຄົນໄປປຶກສາຫຼາຍ ແຕ່ຊິເປັນຜູ້ຊາຍເດີ ຄົນຊິເຂົ້າໄປໃຊ້ບໍລິການຫຼາຍແຕ່ເປັນຜູ້ຊາຍ. ບາງທີເຂົາກໍຊິແບບ ຄົນແລກ ຄົນແລກແມ່ນໃຜ? ບໍ່ ເອົາກ່ອນ ຄົນແລກແມ່ນໃຜ? ໄປເບິ່ງໜ້າໝໍ. ບໍ່ ຄັນມັນບໍ່ແພງຫຼາຍກໍຊິເປັນຕາໄປຊື້ຄອດນະ ເຂົ້າໄປເບິ່ງ ຊື້ຄອດ. ຊ່ວງນີ້ ໂອ້ຍ ຈັ່ງໄດ້ດັງເລີຍ ແບບວ່າ ປີໃດໄປຮຽນ? ປີນີ້ຫວາ? ໂດຍ ໜ້າຈະຕ້ອງປີນີ້ແຫຼະເນາະ ແຕ່ວ່າເຮົາກໍຕ້ອງເຮັດຕາມໜ້າທີ່ຂອງ Miss Grand ກ່ອນເນາະ. ແລະ Miss Grand ນີ້ເຮົາຕ້ອງຮັກສາໜ້າທີ່ເນາະ ຮັກສາ ມີພາລະກິດ ຂອງແຊມນີ້ຈັກປີ? ອໍ ກະ ຕອນນີ້ເລື້ອຍໆ ແມ່ນບໍ່? ເລື້ອຍໆ ເພິ່ນກໍຈະມີມາເລື້ອຍໆ. ເດືອນ 10 ນີ້ແມ່ນໄປປະກວດຢູ່ອັນ Miss Grand International ຢູ່ ຫວຽດ ຢູ່ຫວຽດນາມ. ຢູ່ຫວຽດນາມ. ໂດຍ ຫັ້ນແຫຼະ. ອັນນີ້ແບຣນຂອງໄທຕົວະ? ແມ່ນ Miss Grand ເລີ່ມຈາກໄທ. ເປັນຂອງ ອໍ ໄປຫວຽດນາມ ເນາະ. ໂດຍ ເດືອນ 10 ໄປຫວຽດນາມ. ແມ່ນ ເດືອນ 10 ໄປຫວຽດນາມ. ເຂົາເຈົ້າກໍຊິ Where you come from ນະ ບໍ່ຄືລາວເລີຍ. ເຂົາຊິງົງເລີຍ. ເວລາລາວຢາກໂຊສະກິວພາສາອັງກິດ ໂຊສະກິວແບ ເວົ້າ Hello, where you come from? ເວົ້າສຽງແບບຕະຫຼົກ ໜ້ອຍໜຶ່ງກໍເອົານະ. ໂອເຄ ສະນັ້ນແລ້ວ ຫຼາຍໆຄົນກໍຄືຊິຢາກຮູ້ ຄືກັບເອື້ອຍກຳລັງຈະຖາມນີ້ເນາະ ຫຼາຍໆຄົນກໍຄືຊິຢາກຮູ້ແລ້ວແຫຼະເນາະ ວ່າປະຫວັດສ່ວນໂຕຂອງຟ້າໃສເນາະ ກະມື້ກີ້ໄດ້ລົມວ່າ ຈົບ ແມ່ນຈົບອີ່ຫຍັງ? ບາງຄົນກໍວ່າ ເອົາ ແລ້ວຮຽນຕໍ່ ຮຽນຕໍ່ຢູ່ຈັ່ງຊີ້. ປະຫວັດສ່ວນໂຕຂອງເຮົາ ເຮົາຮຽນຢູ່ໃສ? ມີອ້າຍນ້ອງຈັກຄົນ? ພໍ່ແມ່ຊື່ຫຍັງ? ບ້ານຢູ່ໃສ? ຊື່ໃນບ້ານ ຊື່ໃນບ້ານ ຮຽນອະນຸບານຢູ່ໃສ? ຊື່ໃນບ້ານ ຊື່ໃນບ້ານ ຊື່ບໍ່? ລາວ ຟ້າໃສຈິງຈັງ ຟ້າໃສບອກດຽວຊິຕອບຕັ້ງແຕ່ຕົ້ນຕະກູນມາເລີຍ. ໂດຍ ໂອເຄເນາະ ເອົາງ່າຍໆກ່ອນ ເຮົາຮຽນຢູ່ໃສ? ນ້ອງຫາກໍຈົບ ມ.7 ຢູ່ໂຮງຮຽນກຽດຕິສັກນານາຊາດເນາະ. KS KS ເນາະ ໂດຍ ກຽດຕິສັກ International School ຂອງເຮົານັ້ນເອງ. ໂດຍ ແລ້ວ ເຮົາ ຢູ່ບ້ານໃດ? ໂດຍ ເອົ້າ ຢູ່ ເອົາໃຫ້ ເກີດຢູ່ໃສ? ບໍ່ ອັນນີ້ຄວາມຈິງເລີຍ ຖາມແທ້. ເຮົາເປັນຄົນ ວຽງຈັນເລີຍ ຊິນຳຮອດບ້ານເຮົາພຸ້ນຫວາ ເປັນຫຍັງຄືຖາມຮອດບ້ານ? ບໍ່ ຖາມທຸກຄົນ ບໍ່ແມ່ນຫຍັງ ຖາມເພື່ອຢາກຮູ້. ໜ້າອ້າຍແຮັບປີ້ນະ ບໍ່ໄດ້ຄືຄົນປົກກະຕິ ຄືໂຈນເດ້. ບໍ່ແມ່ນຫຍັງ ຢ້ານວ່າຫຼັງຈາກສຳພາດແລ້ວ ເຮົາກໍຢາກເປັນໂຈນຢູ່ ແຕ່ບໍ່ມີເວລາໄປປຸ້ນ. ໂອເຄ ກໍເລີຍແບບອາໄສດຶງກະເປົາ. ຈັ່ງຊີ້ ເຮົາເປັນຄົນຕົ້ນກຳເນີດຢູ່ວຽງຈັນເລີຍບໍ່? ໂດຍ ແມ່ນ. ລູກຊອດບໍ່? ບໍ່ ເປັນລາວລ້ວນ ແຕ່ວ່າພໍ່ແມ່ເປັນຄົນຊຽງຂວາງ. ອໍ ແລ້ວເບິດຕະກູນເບິດໂຄດຫັ້ນແມ່ນເປັນຄົນຊຽງຂວາງ. ມັນເປັນຫຍັງວ່າຄົນຊຽງຂວາງຄືມັນມັກງາມອະ? ອັນນິຕາກໍຊຽງຂວາງເລີຍ. ອັນນີ້ບໍ່ໄດ້ແມ່ນຜິດຍາດພີ່ນ້ອງກັນຕິ? ບໍ່ ບໍ່ແມ່ນ. ອອກມາຕ່າງປະເທດຄືກັນ. ຄົນລະ ຄົນລະ ຊຽງຂວາງ ໂດຍ ເນາະ ຄົນລະຄົນ. ຢູ່ ແຕ່ວ່າມາຢູ່ວຽງຈັນ. ອັນນີ້ເກີດຢູ່ວຽງຈັນຕິ? ໂດຍ ເກີດຢູ່ວຽງຈັນ. ຢູ່ບ້ານ? ຢູ່ບ້ານດົງນາສົບ. ດົງນາສົບ ອໍ ອໍ ນີ້ ຮູ້ ຮູ້. ໂອເຄ ໂອເຄ. ບໍ່ ສ່ວນຫຼາຍມັກ ອໍ ໝາຍເຖິງວ່າຕອນແຕ່ກີ້ກໍຢູ່ດົງນາສົບ ແລ້ວກໍໃຫຍ່ຢູ່ຫັ້ນເລີຍ. ໂດຍ. ແລ້ວຮຽນໜັງສືກໍແມ່ນຮຽນກຽດຕິສັກແຕ່ນ້ອຍເລີຍ? ຕອນຍັງນ້ອຍຫັ້ນແມ່ນຕອນຢູ່ອະນຸບານ ອະນຸບານ ປະຖົມຮຽນຢູ່ນິລະດາ ແລ້ວກໍຍ້າຍໄປກຽດຕິສັກ. ບໍ່ຮຽນໄກບ້ານເນາະເຮົາເນາະ. ໂດຍ ແມ່ນ ໃຜກໍເວົ້າ. ເປັນຫຍັງຄືຮຽນໄກບ້ານ? ມັນບໍ່ມີໂຮງຮຽນອິນເຕີເນຊັນແນລຕິ? ຕ້ອງ ແມ່ຄ່ອນຂ້າງຢາກຈະຜັກດັນລູກໃຫ້ຮູ້ວ່າຈັ່ງໃດກໍໃຫຍ່ມາລູກຂ້ອຍເປັນມິສແກຣນແນ່ນອນ ລາວກໍວ່າຈັ່ງຊີ້. ລາວແນເວດແຕ່ດົນແລ້ວ. ລາວປະມານ ໂອ້ຍ ຈັ່ງໃດກໍຢ່າ ປັ້ນລາວເປັນມິສແກຣນ. ໂດຍ ອ້າຍເອື້ອຍນ້ອງນຳກັນມີຈັກຄົນ? ມີສາມຄົນລວມນ້ອງນຳ ນ້ອງເປັນລູກກົກ. ເປັນລູກສາວເບິດບໍ່? ໂດຍ ລູກສາວ. ໜ້າຄືກັນບໍ່? ລູກສາວໝົດ. ໜ້າຄືກັນ ຄືກັນບໍ່? ຂະເຈົ້າວ່າບໍ່ຄືຈັກຄົນເລີຍ. ບໍ່ຄືຈັກຄົນ. ແຕ່ວ່າຜູ້ແລກຈະງາມກວ່າໝູ່ ເພາະໄດ້ເປັນມິສແກຣນກ່ອນ. ຄັນເປັນຜູ້ທີສອງກໍແມ່ນປີໜ້າ. ສູງຄືກັນອີກບໍ່? ສູງ ນ້ອງສູງເບິດທຸກຄົນເລີຍ. ເພິ່ນລ້ຽງແນວໃດວະ? ເພິ່ນລ້ຽງແນວໃດວະ? ດຽວ ແຮບປີ້ຢາກຖາມວ່າອາຫານການກິນ ການຢູ່ອາໄສເປັນຈັ່ງໃດວ່າຊັ້ນ. ອັນນີ້ສົມມຸດວ່າເກີດບໍ່ທັນນ້ອງກໍຈັ່ງຊິຮູ້ວ່າກິນນົມຫຼາຍບໍ່. ເປັນຫຍັງ? ເອົ້າ ພໍ່ແມ່ສູງຫວາ? ພໍ່ແມ່ກໍສູງ. ພັນ. ອ້າຍແຮບປີ້ໄປເບິ່ງຕົ້ນຕະກູນກ່ອນ. ຊິຖາມວ່ານ້ອງສູງຍ້ອນຫຍັງ? ບາງຄົນ ໂອ້ ກິນຫັ້ນກິນນີ້ ມັນກິນຄືກັນໝົດນີ້ແຫຼະ. ການກິນ ການກິນກ່ຽວບໍ່ຫວາ? ຕົວເອງນ້ອຍນ້ອງມັກກິນນົມເດ້ ນົມງົວຊີ້ນະ ກິນທຸກມື້ເລີຍ. ແຕ່ບໍ່ຮູ້ເປັນນຳອັນນັ້ນບໍ່ ແຕ່ ອ້າຍແຮບປີ້ເປັນຈັ່ງໃດ? ອ້າຍກໍກິນນົມ ກິນນົມກະປ໋ອງ. ນົມບູດ. ບໍ່ແມ່ນ. ດຽວ ກິນນົມກາມະລິ. ອັນນີ້ແມ່ນກິນນົມແລ້ວ ກິລາເດ ຫຼິ້ນ. ໂດຍ ສ່ວນບໍ່? ໂດຍ ກິລານ້ອງ ມັນໄດ້ໂດດ ມັນໄດ້ຕົບຕະຫຼອດ. ແມ່ນ ຫຼິ້ນວອລເລບອນມັນໄດ້ໂດດ ໄດ້ຕົບ. ຕົບໜັກໃດ໋ ແຮບປີ້ລອງບໍ່? ຕີບານ. ຫຼິ້ນຕີບານ ແລ້ວກະລອຍນ້ຳບໍ່? ລອຍນ້ຳ ມັກລອຍນ້ຳນຳ. ຫຼິ້ນແຕ່ແນວສູງເນາະ. ເຮົາກໍຫຼິ້ນຄືກັນ ກິລາຕອນນີ້. ກິລາຫຍັງ? ຍິງບີ. ບີ ວ່າຫຍັງໄດ້ ບີຕາຄວາຍ ໃສ່ຖົງຈົນມັນບູດ. ໂອ້ໂຫ ອີກ ຊັ້ນເສີຍ. ອັນນ່າເນາະ ອາດຈະຊີ້ຊະ ແບບວ່າພໍດີຟ້າໃສຢູ່ນຳເຮົາ ພຽບພ້ອມທຸກຢ່າງເລີຍ ວິທີຄິດ ຫຼາຍຢ່າງ ການຫຼິ້ນກິລາ ແລ້ວກໍການສຶກສາ ອີ່ຫຍັງຄົບແຮງ ການສຶກສາ ເວົ້າແທ້ ບອກເອື້ອຍເສຍເດີ. ໃຜເນາະຊິໂຊກດີເນາະບັດນີ້. ຢາກໃຫ້ຟ້າໃສໄປໄກໆ ໃຫ້ ໄປໄກໆ ອຸ້ຍ ຟ້າໃສກໍ ຖືກກໍໄດ້. ສະພາບຫົວໃຈຕອນນີ້ແມ່ນໃຜເປັນຜູ້ໂຊກດີຫຼືຍັງ? ມີບໍ່? ມີໜ້ອຍໜຶ່ງບໍ່? ຄົນທີ່ວ່າລົມໆຫຍັງຈັ່ງຊີ້ ຟ້າໃສວ່າກໍຊິໄດ້ ຄົນມາລົມຫຼາຍຕິບໍ່? ຄົນມາລົມຫຼາຍບໍ່? ແຕ່ກີ້ຄົນລົມຫຼາຍບໍ່? ຕອນທີ່ບໍ່ທັນປະກວດ. ກະມີຢູ່. ມີຢູ່. ໂດຍ ທຳມະດາ. ມີຢູ່ນີ້ປະມານສາມສີ່ ແຕ່ຖາມວ່າກະມີແມ່ນໜຶ່ງ ສະແດງສາມສີ່ຄົນຫວາ? ຊັ້ນ ບໍ່ຖືກ. ອ້າຍເອົາອັນ ປະມານເປັນຮ້ອຍ ມາແຕ່ໃສ? ແລ້ວ ຄວາມໝາຍວ່າຕອນນີ້ແບບເຮົາ ສະຖານະພາບຫົວໃຈຍັງມີຄົນເບິ່ງແຍງເຮົາບໍ່ ຫຼືວ່າຈັ່ງໃດ? ອັນນີ້ຕອບໄດ້ແມ່ນບໍ່? ຕອບໄດ້ແມ່ນບໍ່? ເວົ້າຊື່ກໍໄດ້ ເພື່ອຊິແຟຕໍ່ຜູ້ຊາຍ. ຕອບໄດ້ແຕ່ ຕອບໄດ້ແຕ່ບໍ່ມີ. ຈັ່ງຊີ້ກໍໄດ້ແມ່ນບໍ່? ແຕ່ວ່າມີຄົນມາຈີບ. ກໍມີ ຢູ່ ເປັນເລື່ອງທຳມະດາ. ຕອນເປັນມິສແກຣນນີ້ຄົນຈີບຫຼາຍຂຶ້ນບໍ່? ບໍ່ແທ້ ຄົນຈີບຫຼາຍຂຶ້ນ ຫຼືວ່າຄົນບໍ່ກ້າຫຼາຍຂຶ້ນ? ອັນນີ້ນ້ອງກໍບໍ່ຮູ້ເດ້. ແຕ່ກໍມີມາຢູ່. ໂດຍ ກໍມີມາຢູ່. ມີມາ. ທັກໄປຫາຍ ນ້ອງບອກວ່າຫາຍເລີຍເດີ ບໍ່ຕ້ອງມາອີກ. ບໍ່ແມ່ນ ບໍ່ແມ່ນ ມິດ ມິດ. ສະນັ້ນແລ້ວ ຕອນນີ້ຍັງບໍ່ມີເທື່ອ. ແມ່ນແລ້ວ ເຊື່ອວ່າໜຸ່ມໆຫຼາຍຄົນທີ່ເບິ່ງຢູ່ ອາດຈະປຶ້ມເຮົາ ອາດຈະປຶ້ມເຮົາ ເລີຍບໍ່ຮູ້ວ່າຕົວເອງເໝາະສົມບໍ່. ທັງມັກທັງປຶ້ມ ແລ້ວກະຊິວ່າຈັ່ງໃດເນາະ ຜູ້ຍິງແບບນີ້ ທັງແບບວ່າມີທັດສະນະຄະຕິທີ່ດີແບບນີ້ຫາຍາກໄດ໋ ຫຼາຍໆ ຈູໝັ້ນໃຈວ່າຜູ້ຊາຍຫຼາຍໆຄົນ ຈັກໜ່ອຍເຂົາມາລົມແລ້ວວ່າຫົວທອງຫົວນັ້ນ ແລ້ວເປັນຄົນບໍ່ມັກຜົມສີຊີ້ ແມ່ນບໍ່? ເຮົາກໍຕ້ອງບອກໄວ້ກ່ອນ. ປ່ຽນ ໃນອຸດົມຄະຕິ. ຄວາມໝາຍວ່າຊິໄປປ່ຽນສີໄດ້ນີ້. ບໍ່ ສີຜົມກ່ຽວບໍ່? ບໍ່ ຖາມວ່າໃສເລີຍ ມີຜູ້ຊາຍໃນອຸດົມຄະຕິເຮົາຈັ່ງໃດແດ່ດ້ວຍ? ນ້ອງມັກ ຄືນ້ອງເວົ້າເມື່ອກີ້ແຫຼະເນາະ ນ້ອງເປັນຄົນຄິດຫຼາຍນະເນາະ ແລ້ວນ້ອງບາງເທື່ອນ້ອງກໍຮູ້ສຶກວ່າຕົວເອງຍັງແບບ ຄວາມຄິດຍັງ ບາງເທື່ອກໍຍັງເດັກນ້ອຍຢູ່ ຫຼືວ່າຍັງຄິດບໍ່ໄດ້. ຄັນຊິມັກຜູ້ຊາຍຈັ່ງໃດກໍມັກຄົນທີ່ເປັນຜູ້ໃຫຍ່ກວ່າເຮົາ ໃຫ້ປຶກສາເຮົາໄດ້. ຄວາມໝາຍໃຫ້ຄຳປຶກສາເຮົາໄດ້. ຖືກເບິດເລີຍນະນີ້. ຖືກຫຍັງ? ຖືກເບິດເລີຍນະນີ້. ຄັນເວົ້າຄວາມສູງມານີ້ກໍຜິດເລີຍເນາະ. ອັນນີ້ຄືທາງດ້ານທັດສະນະຄະຕິເນາະ ກໍຄືວ່າເຮົາຢາກ ໃຫ້ ຫຸ່ນໃນສະເປັກເອົາໄວ້ບໍ່? ໜ້າຕາຕ້ອງເກົາຫຼີ. ມັກ ເວລາເຫັນຜູ້ຊາຍແບບໃດຮູ້ສຶກແບບຮູ້ສຶກດີນະ? ມັນກໍຕ້ອງມີແນ່ ເຮົາມັກຄົນສູງກວ່າເຮົາຊີ້ນະ. ທຳມະດາ. ຈົບ ຈົບ ຈົບ. ຍາກ ບໍ່ ອັນນີ້ມັກຄົນສູງ ມັນກໍຕ້ອງ ອ້າຍມາດຢືນເບິ່ງ ໂອ້ຍ ເສຍດາຍອ້າຍມາດ. ໜ້າຕາເດ ອອກໂຊນໃດ? ຢູໂຣບ ມັກສະໄຕໃດ? ຕິ່ມໆ. ນ້ອງຄິດວ່າຜູ້ໃດກໍມີສະເໜ່ຂອງຜູ້ນັ້ນໄດ໋ ຈັ່ງໃດວ່າບໍ່ຮູ້ເດ້. ຄວາມໝາຍວ່າເອເຊຍກໍມີສະເໜ່ຂອງເອເຊຍ ຄັນແມ່ນສູງໄດ້ສ່ຳນ້ອງກໍໂອເຄ ຄັນແມ່ນເກີນນ້ອງກໍດີ. ຍາກເດີ ຍາກເດີ ຫາຢູ່ລາວ ຄືຊິແມ່ນຢູໂຣບ. ແຕ່ໄປຮຽນສິງກະໂປນີ້ ເຈີຫຍັງ? ເຈີເນື້ອຄູ່ຢູ່ ເພາະວ່າຫຸ່ນເດ້ ຫຸ່ນ ແລ້ວກໍວິທີຄິດ ປະເທດທີ່ຈະເລີນເນາະ. ເນາະ. ກະຕອນນີ້ຍັງບໍ່ມີເນາະ ບອກທ່ານຜູ້ຊົມ ແຕ່ວ່າກະຢາກໃຫ້ເຂົ້າໃຈເນາະ ຄັນໃຜທີ່ເປັນລຸ້ນດຽວກັນ ຢາກຈີບເນາະ ຄືຊິຢາກຍາກ ຕ້ອງສຶກສາກ່ຽວກັບວິທີຄິດຫຍັງຕ່າງໆ ຈິດຕະວິທະຍາ ໃຫ້ລາວປຶກສາໄດ້ເນາະ. ນີ້ຄືສ່ວນໜຶ່ງກ່ຽວກັບມິສແກຣນ ໂດຍ ປີ 2017 ແມ່ນແລ້ວ ຄົນທຳອິດຂອງລາວ ແລະ ເປັນໜຶ່ງຄົນທີ່ຖືກຈັບຕາເບິ່ງຫຼາຍຢູ່ໃນ ໂດຍ ວົງການບັນເທີງ ແລະ ກະນອກວົງການ. ແມ່ນແລ້ວ ທ່ານໃດທີ່ ທັງບ້ານເຮົາ ແລະ ກະທັງໝູ່ເພື່ອນ ຕ່າງປະເທດ ຂ້າງໆ ແມ່ນແລ້ວ. ສະນັ້ນແລ້ວ ໃນເດືອນ 10 ກະຊິມີໄປປະກວດເນາະ ຢູ່ທີ່ປະເທດຫວຽດນາມ ເປັນໜ້າເປັນຕາໃຫ້ກັບປະເທດຊາດບ້ານເມືອງເຮົາ ຖືກຕ້ອງ ສູ້ເພື່ອປະເທດຊາດ ຟ້າໃສເອື້ອຍເຊຍ. ໂດຍ ຕອນນີ້ຢາກໃຫ້ຝາກຜົນງານຂອງເຮົາເອງ ໂດຍ ວ່າເຮົາຊິມີຜົນງານຫຍັງແດ່ ໂດຍ ແລ້ວແຟນຄລັບເຮົາຊິສາມາດຕິດຕາມເຮົາໄປ ແມ່ນແລ້ວ ໂຟໂລໄດ້ຢູ່ໃສຈັ່ງໃດ ຫຼືວ່າຢາກບອກເຄັດລັບໃຫ້ນ້ອງໆ ທີ່ວ່າເຮົາກໍຖືວ່າເຮົາໄດ້ຜ່ານມາແລ້ວເນາະ ໃນການກອງປະກວດແລ້ວ ບອກວິທີຄິດຫຍັງກໍໄດ້ ໃນສິ່ງທີ່ວ່າເຮົາຜ່ານມາແບບນີ້ເນາະ ໂດຍ ເຮົາຄິດບວກຈັ່ງໃດແບບໃດກໍໄດ້ ທັງຝາກຜົນງານອີ່ຫຍັງ ຝາກຜົນງານເຮົາຫຍັງນຳ ທີ່ຈະມີມາໄວໆນີ້ເນາະ ໃຫ້ກັບທ່ານຜູ້ຊົມ ແລະກະແຟນຄລັບຂອງເຮົາ. ໂດຍ ແລ້ວກະຟ້າໃສເນາະ ກະຂໍຝາກເວທີມິສແກຣນລາວ ແລ້ວກະມິສແກຣນຈະໄດ້ໄປປະກວດຕໍ່ໃນເວທີມິສແກຣນອິນເຕີເນຊັນແນລເນາະ ທີ່ປະເທດຫວຽດນາມ ຕອນເດືອນ 10 ພາກັນຕິດຕາມແດ່ເດີ. ແລ້ວກະທ້າຍນີ້ກະຢາກຝາກຄຳເວົ້າໂຕໜຶ່ງເນາະ ທີ່ຫາກະໄປເຈີມື້ວານ ແຕ່ວ່າ ໂດຍ ມັກແຮງໂຕນີ້ແມ່ນ ທຸກຄົນທີ່ເຮົາເຈີຈະຮູ້ສິ່ງທີ່ເຮົາບໍ່ຮູ້ສະເໝີ. ຄືແບບຮູ້ສຶກວ່າໄດ້ຍິນຄຳນີ້ຂຶ້ນມາແລ້ວ ແມ່ນເດ້ເນາະ ວ່າຄົນທີ່ເຮົາເຈີ ບາງເທື່ອເຮົາກໍເຫັນວ່າ ເອົ້າ ຜູ້ນີ້ມາແຕ່ໃສວະ ເປັນຫຍັງຄືເວົ້ານຳເຮົາຈັ່ງຊີ້. ບາງເທື່ອເຂົາມີຫຼາຍໆຢ່າງທີ່ເຂົາເຈົ້າເຈີມາ ແລ້ວເຂົາເຈົ້າມີສິ່ງທີ່ສາມາດສອນເຮົາໄດ້. ໂດຍ ໂດຍ ກໍເລີຍຢາກຝາກໂຕນີ້ໄວ້. ສະນັ້ນແລ້ວກໍຝາກເນາະ ສຳລັບຄົນທີ່ກຳລັງເບິ່ງຢູ່ເນາະ ແລ້ວຖ້າສົມມຸດວ່າຄົນອື່ນເບິ່ງເຮົາເປັນໄອດອລ ຢາກໄດ້ຄືເຮົາ ຢາກໃຫ້ເຂົາເຈົ້າມີວິທີຄິດ ຫຼືວ່າມີອັນນ່າ ສ້າງຄວາມຝັນຂອງຕົວເອງແບບໃດ? ກໍຢາກຝາກທຸກຄົນວ່າເຮົານະຈະມີບາງສິ່ງບາງຢ່າງໃນຕົວເຮົາສະເໝີ ວ່າເຮົາຈະມີສິ່ງທີ່ເຮົາອາດຈະຍັງບໍ່ເຫັນເທື່ອ ແຕ່ວ່າຄັນເຮົາລອງຫຼາຍໆຢ່າງໄປ ຫາປະສົບການໄປ ເຮົາຈະຄົ້ນພົບເອງວ່າເຮົານີ້ນະເກີດມາເພື່ອຫຍັງ ເກີດມາເພື່ອສ້າງຫຍັງໃຫ້ກັບຄົນອື່ນ. ມື້ໃດມື້ໜຶ່ງເຮົາຈະເຈີເອງ ຄ່ອຍໆໄປເລື້ອຍໆ ບໍ່ຈຳເປັນຕ້ອງຟ້າວ ບໍ່ຈຳເປັນຕ້ອງຫຍັງ ມື້ໜຶ່ງມັນຈະມາຫາເຮົາເອງ. ອ້າວ ຕົບມືຕິ ຢູ່ເຮັດຫຍັງ? ໂອເຄເລີຍ ນັ່ງຕົບມືຢູ່ໜ້າໂທລະທັດໄດ້. ແມ່ນແລ້ວເນາະ ຖືວ່າ ໂອ້ຍ ຈັ່ງແມ່ນເໝາະສົມແລ້ວທີ່ຂ້ອຍໂຫວດໃຫ້ MG19 ນີ້ນະ. ໂຫວດແທ້ ໂຫວດແທ້. ແມ່ນຫຍັງ ຖາມຢ້ຳເພື່ອຫຍັງນີ້? ເຮົາມີຂອງທີ່ລະນຶກ ແມ່ນແລ້ວ ຈາກລາຍການຂອງພວກເຮົາເນາະ ມອບໃຫ້ກັບນ້ອງຟ້າໃສໄປເລີຍ. ທາດາ ວ້າວ ຮູບນີ້ເປັນຈັ່ງໃດ inspiration ແບບວ່າຕອນນີ້ເຮົາກຳລັງຖ່າຍຫຍັງຢູ່? ຕອນນີ້ ອຸ້ຍ ທີ່ຈິງຕອນນີ້ຖ່າຍຮູບນີ້ກຳລັງຄິດວ່າຕົວເອງເປັນບີຍອງເຊ ບີຍອງເຊ ບີຍອງເຊເຂົ້າສິງຈັ່ງຊີ້. ບໍ່ແມ່ນຫຍັງເດ້ ຕອນທີ່ວ່າກຳລັງຖ່າຍຮູບແລ້ວລົມກຳລັງມານະ ເປີດເພງຕຶດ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 . ໂອເຄເລີຍເນາະ ນີ້ ແລ້ວກໍມີລາຍການກັບພວກເຮົານຳ ຊຸມໆວາຣາຍຕີ້ເນາະ ເປັນໂລໂກ້ໃຫ້. ພ້ອມຕອນໃດແລ້ວເຮົາມາເຮັດເພງນຳກັນເນາະ. ອຸ້ຍ ເຮັດເພງຫຍັງ? Featuring ຫຍັງ? ບໍ່ ເພງແບບລາວຮ້ອງກໍໄດ້ ເຮົາຊິໄປແຍ່ໆ ສອງບາດ ໂພສເຟສບຸກນະ. ເຈົ້າດັງແລ້ວເດ້ຫັ້ນ ມາ featuring ກັບຟ້າໃສດັງແລ້ວເດ້. ບໍ່ ຄວາມໝາຍວ່າລາວມີຫຼາຍໆຢ່າງທີ່ຍັງซ่ອນຢູ່ຂ້າງໃນ ເຊື່ອວ່າຜູ້ກຳກັບ ຫຼືວ່າເຈົ້າຂອງຄ້າຍແຕ່ລະຄ້າຍ ຄັນໄດ້ເບິ່ງຢູ່ເນາະ ກໍລອງມີໂອກາດໄດ້ປັ້ນເບິ່ງ. ເປັນຄົນໜຶ່ງທີ່ວ່າມີທັດສະນະຄະຕິເນາະ ບໍ່ວ່າຈະຫຼາຍໆດ້ານເລີຍ. ຈູໝັ້ນໃຈວ່າອາຍຸແຄ່ສ່ຳນີ້ເນາະ ຍັງໄປໄດ້ອີກໄກເລີຍ. ຖືກຕ້ອງ ແລ້ວກໍຖືວ່າຈະເຮັດຊື່ສຽງໃຫ້ກັບປະເທດຊາດບ້ານເມືອງເຮົາໄດ້ອີ່ຫຼີ ວ່າຮູ້ສຶກແບບ ໂອ້ ອົງລົງ. ໂອເຄ ໂອເຄເນາະ ທ່ານຜູ້ຊົມ ເຮົາຈະຈົບເບຣກນີ້ໂດຍການໄປເບິ່ງເປັນພາບ ຫຼືວ່າເປັນກິດຈະກຳທີ່ຟ້າໃສໄດ້ເຮັດຜ່ານມາເນາະ ໃນຜົນງານຂອງຟ້າໃສ ແລະ ທ່ານຜູ້ຊົມສາມາດຕິດຕາມອັນນ່າເບິ່ງ ຫຼືວ່າໃຫ້ກຳລັງໃຈໄດ້ທາງເຟສບຸກເນາະ. ອັນນີ້ເຟສບຸກໄປໂຟໂລໄດ້ຢູ່ທີ່ ເຟສບຸກແມ່ນຂຽນວ່າ ຈິນນາລີ ຟ້າໃສເນາະ CHINNALY ແລ້ວກະຟ້າໃສ FASAI. ໂດຍ ດຽວເຮົາຈະມີທັງເຟສບຸກ ແລ້ວກະອິນສະຕາແກຣມເນາະ ຂຶ້ນໃຫ້. ເຈົ້າ ເອົາເປັນວ່າໄລຍະໜ້າກັບມາພົບກັນໃນລາຍການຊຸມໆວາຣາຍຕີ້. ຂອງລາຍການ ຊຸມຊຸມວາໄລຕີ. ເປັນຈັ່ງໃດ ເປັນຈັ່ງໃດ? ເມື່ອກີ້ນີ້ເຮົາໄດ້ສຳພາດນ້ອງຟ້າໃສ ມິສແກຣນຂອງປະເທດລາວປີ 2017 ໄປຮຽບຮ້ອຍແລ້ວ. ໂດຍ ກໍຄືວ່າລາວແບບມີໄອເດຍວ່າ ໂອ້ຍ ບາງທີກໍຢາກເປັນພິທີກອນ. ອັນນັ້ນຈະເວົ້າ ຈູສະຫຼັບກັບນ້ອງປ່ຽນ ໄດ້ ບໍ່ເປັນຫຍັງ ຄັນແມ່ນຜູ້ນີ້ລະຈູໃຫ້ປ່ຽນໄດ້. ແນ່ ເພາະວ່າເອົາແທ້ໆວ່ານ້ອງເປັນຄົນທີ່ຄ່ອນຂ້າງມີທັດສະນະຄະຕິທີ່ດີເນາະ ແລ້ວກໍບອກເລີຍວ່າຖືກແລ້ວເນາະ ທີ່ວ່າເປັນຕົວແທນຂອງປະເທດລາວເຮົາ ທີ່ຈະໄປແຂ່ງຕໍ່ໄວໆນີ້ ເດືອນ 10 ຢູ່ທີ່ປະເທດຫວຽດນາມເນາະ. ແມ່ນແລ້ວ. ເມື່ອກີ້ນີ້ກໍໄດ້ເບິ່ງທັດສະນະຄະຕິຫຼາຍໆຢ່າງທີ່ວ່າ ໂອເຄ ນ້ອງກໍໄດ້ໃຫ້ຄຳແນະນຳສຳລັບໃຜທີ່ກໍຕາມທີ່ວ່າຢາກຈະປະກວດສຳລັບປີໜ້າ. ແມ່ນ. ປະມານນີ້ເນາະ ແລ້ວກໍນ້ອງກໍເລີ່ມໄດ້ຊິມລາງງານຫຼາຍໆຢ່າງແລ້ວ. ແມ່ນແລ້ວ. ມື້ນີ້ ທີ່ສຳຄັນເນາະ ຄົບເຄື່ອງ ຄົບເຄື່ອງ. ນີ້ຄືໜຶ່ງຄົນທີ່ຊິເປັນຕົວແທນປະເທດລາວ. ແມ່ນແລ້ວ. ທີ່ຊິອອກຊື່ວ່າລາວໃນການປະກວດລະດັບສາກົນ. ຖືກຕ້ອງ. ສະນັ້ນແລ້ວພວກເຮົາໃນນາມຄົນລາວ ໃນການຊຸກຍູ້ສົ່ງເສີມເຊິ່ງກັນແລະກັນ ກໍຄືງ່າຍໆ ພຽງແຕ່ຖ້າສົມມຸດເພິ່ນມີການກົດໂຫວດ ຖືກຕ້ອງ ໂດຍການໄລ ຫຼືການແຊ ພວກເຮົາກໍຊ່ວຍກັນ. ແມ່ນແລ້ວ. ໂດຍ ມືນິ້ວນ້ອຍໆຂອງທ່ານແຄ່ກົດຊື່ໆ ພຽງຄັ້ງດຽວ ມັນກໍເປັນກຳລັງໃຈທີ່ດີໃຫ້ກັບ ແມ່ນ ຄົນລາວຂອງພວກເຮົາ. ຖືກຕ້ອງ. ຜູ້ຕົວແທນຂອງປະເທດລາວເນາະ ຫຼືວ່າມີກົດເຂົ້າໄປໃນລິ້ງໂຫວດໃນເວັບຊອງເວັບໄຊກໍກົດໄປ. ແມ່ນ. ຄວາມໝາຍວ່າເຮົາເຮັດຫຍັງຊ່ວຍກັນໄດ້ເລັກໆນ້ອຍໆ ກໍແມ່ນການຊ່ວຍກັນແລ້ວ. ແມ່ນແລ້ວເນາະ. ເຊິ່ງວ່າເຈີກັນແບບນີ້ເປັນປະຈຳທຸກໆວັນອາທິດ ຕ້ອງຢ້ຳອີກເທື່ອໜຶ່ງເນາະ ສຳລັບລາຍການພວກເຮົາຊຸມຊຸມວາໄລຕີ ເປັນເວລາຕັ້ງແຕ່ 6 ໂມງຫາ 7 ໂມງ ເຈົ້າ 18 ໂມງຫາ 19 ໂມງແບບນີ້ເນາະ. ແມ່ນແລ້ວ. ສາມາດກັບໄປເບິ່ງເທບຍ້ອນຫຼັງໄດ້ເລີຍ ແມ່ນ ໃນທີ່ເຟສບຸກແຟນເພຈຂອງພວກເຮົາ ຊຸມຊຸມວາໄລຕີເນາະ ພິມເຂົ້າໄປເລີຍ. ເຮົາຈະມີລິ້ງ ເຮົາຈະມີລິ້ງຫຼາຍໆລິ້ງເລີຍ ທີ່ວ່າເຮົາສຳພາດໃຜແດ່ແລ້ວໃນລາຍການຊຸມຊຸມວາໄລຕີຂອງພວກເຮົາ. ອັນນີ້ກັບໄປເບິ່ງເອງ ເສຍເວລາປະມານເກືອບ 2-3 ຊົ່ວໂມງ. ເປັນຈັ່ງໃດ? ເອົາ ມັນຫຼາຍເດ້ ຫຼາຍອີ່ຫຼີ ລົງຢູ່ຫັ້ນບັກຫຼາຍໆເທບ ແທ້ໆ ຫຼາຍອີ່ຫຼີເນາະ. ແລ້ວກະຕັ້ງແຕ່ເທບແລກທີ່ວ່າຈູເຂົ້າມາເປັນພິທີກອນຄູ່ກັບແຮບປີ້ ຊ່ວງນີ້ແຮບປີ້ກໍສະບາຍຂຶ້ນເນາະ ເພາະວ່າກໍບໍ່ຄ່ອຍໄດ້ເວົ້າຫຍັງຫຼາຍແລ້ວ. ດີໆ ຈູເກັ່ງຂຶ້ນເນາະ. ໂດຍ ໂອເຄເນາະ ສະນັ້ນແລ້ວກໍຢາກໃຫ້ທຸກໆທ່ານຕິດຕາມລາຍການຂອງພວກເຮົາແບບນີ້ເປັນປະຈຳເນາະ ເຊິ່ງວ່າໃນມື້ນີ້ເຮົາກໍບໍ່ຢາກເວົ້າຫຍັງຫຼາຍແລ້ວ. ໂດຍ ຂອບໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຮັບຊົມເນາະ. ລະດູຝົນກໍພະຍາຍາມລະມັດລະວັງແດ່ເດີໃນການຂັບຂີ່ລົດເນາະ ທຸກຢ່າງເລີຍ ເປັນຫ່ວງທຸກໆຄົນເນາະ. ສະນັ້ນພວກເຮົາທັງສອງຄົນຂໍກ່າວຄຳວ່າ ສະບາຍດີ.